ກັບໄກ່ບີກໍປັນຍາເລື່ອງ ເອີຍ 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 ມາເຈີກັນນະ ມັນເຕັມເລີຍ ເຂົ້າໄປ ລົງຕຳແໜ່ງຂອງເພິ່ນ ໂບຮັບເຕີຈາກພະນົມເປັນ ໃນລຸ້ນນ້ຳໜັກ 61 ກິໂລ 136 ປອນ ຄູ່ນີ້ຊົກມາແລ້ວ 41 ຊະນະ 35 ເສຍ 6 ສູນ ຫຼຸດອັດຕະໄຊໜ້ອຍ ຈັບດຳມັນໄດ້ທຸກຈັກ 175 ໂອ້ຍ ໂອ້ຍ ມາເຈີຊ່ວຍເພິ່ນ ກຸນຂະແມ 176 ສອດສອງເປັນກິລາ ກັນຄວາມສູງ ກ້ອຍໆ ດາໂຈ ກ້ອຍອັນພວກນັ້ນ ກ້ອຍ ກ້ອຍ ພວກ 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 ກ້ອຍ ພວກ ຊ່ວຍດຳໄກ່ ພວກ ໂອ້ຍ ໂອ້ຍ ຕາເວີຍ ຢ່າຕັນບັກເກ້ແຫຼະ ມາອີກແລ້ວ ມາອີກແລ້ວ ໂຈມຕີກ້ອຍ ກ້ອຍ ໄກ່ບີ ກ້ອຍ ໄດ້ຊ່ວຍ ບອດກຸງບີ ກົດມາຈາເຣດ ທ່ານວິລະສັກ ຫວງຈະເລີນ ປະທານສະມາຄົມຫວຽດນາມ ອັດສີດໄປເລີຍ 7 ລ້ານກີບ ອາຈານວິຄິດ ອາຈານວິຄິດ ເອົາລະ ເອົາລະ ຄູ່ນີ້ເບິ່ງວ່າຈະເດືອດຕັ້ງແຕ່ຍົກແລກຫຼືບໍ່ 7 ລ້ານກີບ ຂວັນກຳລັງໃຈເນາະ ທາງວິລະສັກ ປະທານສະມາຄົມຫວຽດນາມ ອັດສີດໃຫ້ ຖ້າຫາກວ່າອັດຕະໄຊ ສິດໂຄອອກ ເມືອງໂພນທອງ ນັອກໄດ້ ເອົາໄປ 7 ລ້ານກີບ ຍັງ ຍັງ ຍັງອີກ ທ່ານພີ່ນ້ອຍ ຮ້ານຂາຍລົດໃຫຍ່ ທ່ານນ້ອງ ເອົາໄປອີກ 5 ລ້ານກີບ ອາຈານວິຄິດ ແລະທ່ານກີນ້ອຍອັດສີດມາອີກເນາະ ຖ້າຫາກວ່າອັດຕະໄຊນັອກໄດ້ ທ່ານກີນ້ອຍມອບໄປອີກ 5 ລ້ານກີບ ຍັງເສຍປອງອີກ ຖ້າອັດຕະໄຊນັອກໄດ້ອີກ 5 ລ້ານກີບ ເກົ່າໃໝ່ນີ້ກໍ 17 ລ້ານ ອາຈານ ຈັດໄປ ຈັດໄປ ເອົາລະ ເບິ່ງກັນຍາວໆ ມວຍຄູ່ນີ້ ອັດຕະໄຊກໍທ່ອງໄວ້ໃນໃຈ ແທກອອກ ອອກໄປ ບອກໄປເລີຍວ່າ 10 ລ້ານ ສອງກໍ 17 ລ້ານ ເອີຍ ອັດຕະໄຊນີ້ເປັນມວຍສີມື ມື້ນີ້ມາພໍ້ມວຍໄຟເຕີ ມາພໍ້ມວຍບຸກຈາກກຸນຂະແມ ເປັນມວຍແຖວໜ້າຂອງປະເທດກຳປູເຈຍ ໝາຍໝັ້ນປັ້ນມືວ່າຈະເປັນແຊມໄປລອບໄດ້ ສຳກຸນຂະແມ ນີ້ ແຕ່ວ່າອັດຕະໄຊຈະຍອມຫຼືບໍ່ຍອມ ຍອມສີມື ແຫ່ງເມືອງໂພນທອງ ແຫ່ງເມືອງສຽງ ໄປມາໄດ້ ໄປມາໄດ້ ແທນແດນໝໍລຳ ຫັດຖະກຳຕຳແພນແດນຂາວໆ ສາວມະລົງ ຈະຍອມຫຼືບໍ່ ອັດຕະໄຊ ຄູອອດໂພນທອງ ລ້າງໄປມາເລີຍ ຍ່າງເຂົ້າມາ ຍ່າງເຂົ້າມາ ອັດເຂົ້າໄປເລີຍ ນັ້ນກໍຄືປູມັກ ປູມັກ ອັດຕະໄຊແຕກ ແຕ່ວ່າໄກ່ຫົວໃຈແຕກຢູ່ ບໍ່ໄດ້ແຕກຫົວໃຈ ປູມັກ ມັດຫົວມັດຊ້າຍເຂົ້າໄປ ຈັບໄວ້ ອັດຕະໄຊເອົາຄືນ ໄກ່ບີກໍມາເລີຍ ໄກ່ບີກໍມາເລີຍ ໄກ່ບີມາ ອັດຕະໄຊ ອັດຕະໄຊ ເອົາໄປ ປູມັກ ປູມັກ ຈາກກຸນຂະແມ ກຸນຂະແມ ປູມັກ ຄູ່ຄີສູສີ ຢຸດ ອາຈານຄຳສະຫງ່າ ສົງໄສວ່າຈັບບໍ່ຖືກບໍ່ ໂອ້ຍ ຖືກ ມາເບິ່ງ ມາເບິ່ງ ສາຍກະຈັບ ສາຍກະຈັບ ບໍ່ແມ່ນຈັບແພດ ບໍ່ແມ່ນກວດແຜແຕກ ໂອ້ ລະບົບສາຍກອງ ແຂນ ອາຈານຈະ ອາຈານຄຳສະຫງ່າ ໄປມາໄດ້ ໄດ້ຊ່ວຍ ໂອ້ຍ ໄປເຖາະ ຈັບໄກ່ບີກໍມາເລື້ອຍ ເອີຍ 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 ມາເຈີກັນນະ ມັນເຕັມເລີຍ ແຂນເຂົ້າໄປ ຫຼາຍຄັ້ງ ຮອບມາດອງໄອ້ຕັກເວີຍ ເຂົາດັງເນາະ ອາຈານຄຳສະຫງ່ານັບ ຫົກ ເຈັດ ແປດ ໄດ້ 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 ອັດຕະໄຊ ນັບ ເອີຍ ໂອ້ໂຫ ອາວຸດຄົບເຄື່ອງ ຕັກຕີປີບົນ ມາເຈີຊ່ວຍປີກະລາກໍລາ ກໍມາຈັນເຣຍ ກັບສອງ ວັດ ໂອ້ຍ ມາເຈີໃນສາກນະ ໂອ້ຍ ໄປຍົກທີໜຶ່ງ ສຳລັບມວຍຈາກພະນົມເປນ ຫຼືວ່າຄູ່ມັກ ມາຈາກນີ້ໄດ້ ໄປແລ້ວ ອັດຕະໄຊ ຄູອອດໂພນທອງ ເສຍໄປລະ 2 ແຕ້ມຢູ່ໃນຍົກນີ້ ແຕ່ວ່າຍົກທີສອງ ຕ້ອງເອົາຄືນໄດ້ຫຼືບໍ່? ອັດຕະໄຊ ຍັງມີຖືກນັບ ຍັງມີແຜແຕກອີກ ຄູ່ມັກຍ່າງເຂົ້າມາ ຄູ່ມັກນີ້ ສອກ ຮຽນຟັກເຂົ້າໄປ ດັງຈະມູກ ຫູດັງຂອງອັດຕະໄຊ ບຸກເຂົ້າໄປ ອັດຕະໄຊຈະປິດເກມໄດ້ບໍ່? ສີມືມື້ນີ້ມາພໍ້ກັບໄຟເຕີ ນອກບໍ່ສົນ ຊົນຢ່າງດຽວ ຍ່າງເຂົ້າມາ ຄູ່ມັກ ຄູ່ມັກ ອັດຕະໄຊ ຖອຍ ຖອຍຫຼິ້ນສີມື ຄູ່ມັກ ເປັນມວຍບຸກໂຈມຕີວົງໃນ ແທງແກ່ນທາງໃນ ໂດຍສະເພາະເຂົ່າ ແລະກະສອກ ເປັນອາວຸດທີ່ຖະໜັດຂອງຄູ່ມັກ. ອອກເລີຍລາວ ອອກເລີຍ. ອັດຕະໄຊ. ໂອ້ຍ ຕາເວີຍ ໂອ້ຍ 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 ເປັນ ມາອີກແລ້ວ ກຳທີສອງ. ເປັນສອງ ໂອ້ ໄວກູມັກ ຍົກທີສອງ. ເອີຍ ສົມຕະເກ. ນັກມວຍບໍ່ທັນໃຫ້ລົງເນາະ ຖືວ່າກຳປູເຈຍເນາະ ຜູ້ຊະນະນັອກເນາະ ບໍ່ທັນໃຫ້ລົງ ອາຈານກັບພະຍາ ທີ່ກະຈັບຂຶ້ນມາ. ເອີຍ ເອີຍ ໂອ້ ໂຫ ຖືວ່າ ຊົກມາທັງໝົດ 35 ຄັ້ງ ຊະນະ 30 ເສຍ 5 ລວງສູງສ່ຳກັນ 1.65 ຄູ່ນີ້ເປັນສະຖິຕິຂອງທາງດ້ານຄູນແປດອາດຊິດີກວ່າ ນັ້ນກໍຄືພຽງອະດີດເນາະ ແຕ່ປັດຈຸບັນມື້ນີ້ ວັນນີ້ ໄດ້ດືຕວນ ຈະເຂົ້າໄປຊິງກັບທາງດ້ານຄຸນຂະແມໄດ້ຫຼືບໍ່ ເພາະວ່າທາງດ້ານຄູ່ມັກໄປຢືນລໍຖ້າແລ້ວ. ຫວຽດນາມ ລາວໂຈລ ລາວເນາະ ແທກມາເຈີມັນໄດ້ສະໜາມ ບອກ ລຸ້ນນ້ອງ ກົດລຸ້ນອ້າຍໃຫ້ໄດ້. ອາຍຸພຽງແຕ່ 22 ປີ ສຳລັບໄດ້ເດີນຕວນ. ແທກຕົວບີລາວ ມາໄດ້ສະໜາມ ມາຊ່ວຍບີລາວ ເກຍ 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 ເທເຊິງ ຍັງລາຈະໄປ. ຂຸນແຜນ ມື້ນີ້ຕ້ອງວາງແຜນດີໆ ເພາະວ່າຂຸນແຜນນີ້ຕະຂຸນຊ້າງ ກໍຍັງເຄີຍຊະນະມາ ຂຸນແຜນວ່າ ຊ່ວຍສະໜາມຫວຽດນາມ ໂຍກໄດ້ເລື່ອນມັນຈະ ເດີນຕວນ ອັນນັ້ນກໍຄືຄວາມຄິດຂອງ ໄດ້ປຶ້ງ ໄດ້ເດີນຕວນ ຮອດຊ້າຍເຂົ້າໄປ ປາຍທາງຂອງທາງດ້ານຝ່າຍແດງຂອງທາງຂຸນແຜນ ຂຸນແຜນຕ້ອງຢຸດຢ່າງກະທັນຫັນ. ຕອນນີ້ຫວຽດນາມຈາກນະຄອນໂຮຈິມິນ ຈາກນະຄອນໂຮຈິມິນ ອາໄສພະລະກຳລັງ ອາໄສໜຸ່ມແໜ້ນ ຈະບົດບຽດສຽດສີສາມຍົກ ຜ່ານຫຼືບໍ່ຜ່ານ ຂຸນແຜນຈະຕັ້ງຫຼັກໄດ້ ເປັນມວຍທີ່ວ່າປະສົບການສູງ ກະດູກປະສົບການ ຊື່ສຽງ ຊື່ສຽງຈະເອົາໄວ້ເອີ້ນ ຫຼືວ່າຊັ້ນຊິເອົາໄວ້ວາງຂອງ ກະດູກຫຼືຊິເອົາໄວ້ຕົ້ມເປັນນ້ຳຊຸບເຝີ ຂຸນແຜນຈະເອົາມາໃຊ້ໄດ້ຫຼືບໍ່ ມາພໍ້ກັບມວຍພະລະກຳລັງ ມວຍຫວຽດນາມບໍ່ທຳມະດາ ແຕ່ນັກກິລາຟຸດບອນຂອງທີມຊາດຫວຽດນາມ ກໍຍັງພະລະກຳລັງເຫຼືອເຟືອ 90 ນາທີ ບໍ່ມີເບິດ ເຊັ່ນດຽວກັບນັກມວຍຫວຽດນາມມາຈາກໂຮຈິມິນເນາະ ສຳລັບເດີນຕວນ. ເດີນຕວນ ໂຍກ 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 ຂຸນແຜນອາໄສພຽງ ແຕ່ວ່າມາແຂ້ງຊ້າຍມາໄລ່ບາດໜຶ່ງ ແຕ່ວ່າດຶງລົງມາ ຂຸນແຜນຕ້ອງອາໄສຝີມື ອາໄສປະສົບການ. ໂອ້ຍ ຊ່ວຍດາມເພິ່ນ ເດີນຕວນຍ່າງເຂົ້າໄປ ທີມງານນະຄອນໂຮຈິມິນ ວ່າໃຫ້ເດີນຕວນບຸກໄວໆ ຂຸນແຜນກໍບໍ່ໄດ້ອາໄສພຽງຢ່າງດຽວ ເພາະວ່າຫຼັງພຽງແຕ່ວ່າຫ່າງແທງຫ່າງເຂົ້າໄວ້ ແຕ່ເຂົ້າມາໃນຂຸນແຜນກໍອາໄສລູກສາບສວຍ ຫຼອດອອກມາ ເບິດຍົກທີໜຶ່ງ. ທີປີ ໂອ້ ຄູ່ທີປີ ນາງສົມບັດ ສົມບັດໄທ ຮ້ານຂາຍຄຳ 1 ລ້ານກີບ ທະນາຄານລາວຫວຽດ 1 ລ້ານກີບ ບໍລິສັດໂຮຈິມິນຢາງພາລາ 2 ລ້ານກີບ. ເອົາ ອັດໄວ້ກູນີ້ ທະນາຄານຊາຄອມແບງ 1 ລ້ານກີບ ທ່ານອາຕຸງ ບໍລິສັດສຸນລາ 40 ລ້ານ ຂໍອະໄພທີ່ຂ້າພະເຈົ້າອ່ານຜິດ ຄືບໍລິສັດລາວຈະເລີນໄຟຟ້າ 10 ລ້ານກີບເນາະ. ຂໍຂອບອົກນຳບັນດາທ່ານ ຂໍຂອບໃຈຫຼາຍໆ ທີ່ໃຫ້ການສະໜັບສະໜູນ ທີ່ໃຫ້ງານໃນມື້ນີ້ເນາະ ໃນວັນສ້າງຕັ້ງກຳລັງ ປກສ. ເ ຫ້ມີຄວາມໝາຍຄວາມສຳຄັນຍິ່ງຂຶ້ນ. ທີ່ຂ້າພະເຈົ້າແນມໄປທາງຫຼັງນີ້ກໍທັງທ່ານສຸພາບ ທຳມະຫັງສາເນາະ ອະດີດ ໂອ້ ເລຂາພັກເມືອງບາງບົວທອງກໍມາເຊຍຢູ່ ແຕ່ປັດຈຸບັນນີ້ທ່ານກໍເປັນຮອງເລຂາພັກແຂວງ ກໍເຊຍຢູ່ຂອບສະໜາມ. ຂໍສະແດງຄວາມພູມໃຈນຳທ່ານສຸພາບ ທຳມະຫັງສາ ແລະກໍຫຼຽວໄປເຫັນທ່ານໄຊຊະນະ ອິນສາເທບເນາະ ນັກກິລາເຕະບານອາວຸໂສ VIP ແຂວງຈຳປາສັກ ກໍເຊຍຢູ່ເທິງເວທີ. ບຸນທີ່ທ່ານນັ່ງທີ່ເປັນກຽດຢ່າງສູງເນາະ. ອັນນີ້ກໍແມ່ນຜູ້ທີ່ສະໜັບສະໜູນຫຼາຍໆທ່ານ ທີ່ບໍ່ທັນໄດ້ເອີ່ຍຊື່ກໍບໍ່ຕ້ອງເສຍໃຈ ຍັງຈະເວົ້າຕາມຫຼັງອີກ. ມວຍຄູ່ນີ້ຄູ່ທີສອງຂອງມວຍລອບ 6 ກິໂລ ຍົກທີ ຝ່າຍແດງ ນັ້ນກໍແມ່ນທາງດ້ານຂຸນແຜນ ຂຸນແຜນ ສິດເຈປາ ພົບກັບທາງດ້ານຫວຽດນາມຢູ່ມຸມສີຟ້າ. ຫວຽດນາມຍ່າງເຂົ້າມາ ວາງແຂ້ງຂວາເຂົ້າມາ ເຕະຂວາເຂົ້າມາ ຫາງປາເຂົ້າມາເລີຍ. ຂຸນແຜນຖອຍ ຖອຍ ຖອຍສູ້ ຖອຍຫາຈັງຫວະໂຕ້ຕອບ ແຕ່ວ່າການອອກອາວຸດຂອງຂຸນແຜນຈະນ້ອຍໄປໜ້ອຍໜຶ່ງ. ອາຈານດາວັນ ຜິວຂາວ ກຳມະການສະຫະພັນມວຍລາວແຫ່ງຊາດ ອອກເທິງເວທີ ຄຸມເອົານັກມວຍໃຫ້ອອກອາມັດ ອອກແຮງອອກເອົາ ບໍ່ໃຫ້ອອກມາເຕັມ. ສ່ວນທາງດ້ານໃຈເຢັນຕວນ ພະຍາຍາມ ໝັດຊ້າຍໝັດຂວາເຂົ້າປາຍຄາງ ແຕ່ບໍ່ທັນເຖິງ ຫັກລົງ ມາແທງຊ້າຍ ແທງຊ້າຍ ເຕະເຂົ້າໄປ ເຕະເຂົ້າໄປ ໃຈເຢັນຕວນ ຕວນ ຕວນ ເຕະຂວາເຂົ້າ ແຂນຍັງເສີຍ ດາວັນສັກ ໂອ້ຍ ຂວາເຂົ້າອີກແລ້ວ ສຳລັບໃຈເຢັນຕວນ. ໂອ້ຍ ຖືວ່າກາຍມາເປັນພໍ່ບຸນຮັບແລ້ວ ຂຸນແຜນກາຍມາເປັນພໍ່ບຸນຮັບ ບໍ່ແມ່ນທະນາຄານເດີຂຸນແຜນ ທີ່ມາຮັບໝັດຮັບແຂ້ງຮັບອາວຸດ. ຂຸນແຜນກໍຕ້ອງຈ່າຍອອກ ຈ່າຍອອກ ຮັບຫຼາຍບໍ່ດີ. ຂຸນແຜນ ຂຸນແຜນ ສິດເຈປາ ງານມາ ມາແລ້ວແຂ້ງຂວາ ລົງໄປເຊັບນັກມວຍໄວ້ທັນອາຈານດາວັນ. ນີ້ນະ ການປ້ອງກັນບໍ່ໃຫ້ຄູ່ຊົກ ບໍ່ໃຫ້ນັກມວຍກະທົບຈາກຫົວ. ຕັກທີໄປບອນ. ຕໍ່ໄປຍົກທີສາມຂອງມວຍລອບໃນລຸ້ນນ້ຳໜັກ 61 ກິໂລ ເປັນຄູ່ທີສອງ ມຸມສີແດງ. ມຸມສີແດງ ດາໂຈ ຊ່ວຍສະໜັບສະໜູນ. ບໍ່ມີຫຍັງຈະເສຍ ຍົກໜຶ່ງຍົກສອງ ຮັບຫຼາຍໂພດ. ມາເປັນນ້ຳມາເສຍລຳ ຍ່າງເຂົ້າມາ ຫຼັງຈາກຕີຕື່ນຂຶ້ນມາ ຈະທັນຫຼືບໍ່ທັນ ຂຸນແຜນຍ່າງເຂົ້າມາ ເປັນໄມ້ຕາຍໄມ້ສຸດທ້າຍຂອງຂຸນແຜນ ເພາະວ່າສອງຄົນຕັ້ງຮັບ ຍົກທີສາມເດີນຊົນ ສະຖານະການຈະພິກໄດ້ຫຼືບໍ່ພິກ ຂຸນແຜນຍ່າງເຂົ້າມາ ຍ່າງເຂົ້າມາ ອາວຸດຍັງບໍ່ທັນມີຫຍັງ ແຕ່ມັນຖືກໝັດຊ້າຍ ໂອ້ຍ ເຂົ້າປາຍຄາງ ແຕ່ວ່ານີ້ກະຈັບ ໃນງານກໍຄືທ່ານສຸພາບ ທຳມະຮັກສາ ຮອງເລຂາພັກແຂວງເນາະ ເພິ່ນກໍເປັນກຽດຂອງເຮົາດ້ວຍ. ອາຍາ ໂອ້ຍ ໄດ້ ສຸດທ້າຍຂຸນແຜນຄືນນະ ອາຍາ ໂດນໄດ້ ເອີຍ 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 ໂອ້ຍ ຖືວ່າເຊຕັດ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 ເຂົ້າໄປ ອາຈານດາວັນນັບ ຫ້າ ຫົກ ເຈັດ ແປດ ໄດ້ບໍ່? ຫຍິບຫົວມາໄດ້. ເອົາ ເຂົ້າມາຂຸນແຜນຕິດນຳໄປອີກແລ້ວ ແຮງ ເສັ້ນທາງຂຸນແຜນນີ້ແຮງຍາກຂຶ້ນໄປກວ່ານີ້ອີກ. ຂຸນແຜນຕ້ອງເອົານັອກໃຫ້ໄດ້ ເອົານັບນີ້ຈະທັນຫຼືບໍ່ທັນ ຕ້ອງເອົານັອກຂຸນແຜນ. ແຕ່ວ່າຂຸນແຜນຈະພິກສະຖານະການມາໄດ້ຫຼືບໍ່? ຍົກຂວາເຂົ້າໄປ ນັບທີສອງ ນັບທີໜຶ່ງເສຍສອງແຕ້ມ ນັບທີສອງໃນຍົກນີ້ເສຍສາມແຕ້ມ. ໂອ້ໂຫ ສະຖານະການແຮງຫຍຸ້ງເຂົ້າໄປອີກ. ໂອ້ຍ ວ່າຍາກແລ້ວ ຍາກຊ້ຳເກີນພູຂຶ້ນໃສ່ຫີນ ຍາກຊ້ຳເກີນຫີນຂຶ້ນໃສ່ພູບາດນີ້. ໂອ້ໂຫ ຂຸນແຜນ ຂຸນແຜນ ຫວຽດນາມ ຫວຽດນາມຈະນັອກໄດ້ຫຼືບໍ່? ໂອ້ຍ ໂອ້ ຍ ອັນນີ້ບໍ່ນັບ ເທື່ອທີສາມບໍ່ຕ້ອງນັບ ເພາະວ່າຖືກນັບໄປແລ້ວ ເລີ່ມທີ່ ម្ដាយនេះគឺចាប់តែម្ដងបងប្អូន ម្ដាយនេះទី ណុកບໍ່ໄດ້ເນາະ. ເອີ ម្ដាຍពេញ ໃຫ້ກັບ ເຈົ້າເອີຍ ກອງບັນຊາການ ບກສ 8 ລ້ານເນາະ. ເຈົ້າເອີຍ. ຍອດກະຕັນຢູ ໄດ້ ໄດ້ ໃຊ່ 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 ໃຊ່. ຖ້ານອກບໍ່ໄດ້ເງິນ 8,500,000 ກີບ ທ່ານສິດທິສັກ ຍົກສອງເປັນງານເຂົ້າຂອງຍອດກະຕັນຢູ ແຕ່ວ່າຍົກສາມຍອດກະຕັນຢູຂໍເອົາຍົກດຽວ. ຢ່າ ແທະໂດດີກະລາກະລາ ໂອ້ ກົວໝົດເລີຍ. ມອນສະແມັດຍ່າງເຂົ້າໄປ ຍອດກະຕັນຢູຖີບແຕ່ບໍ່ຕີງ ຄວາມແຂງແກ່ນ ຄວາມແໜ້ນ. ຖ້າຫາກວ່າມວຍປະເທດໄທນີ້ກໍເປັນມົນສະຫວັນລູກຂອງຈັນ ແກ້ແບນບັກຂາມຂໍ້ດຽວ ເປັນມວຍໝັດ ທີມງານນະ ສັກ ໄຊຍະໂຊກ ອາຈານສັກ ອາຈານສັກຢູ່ໃສນໍ ອາຈານສັກ. ໂອ້ໂຫ ຕ້ອງຊ້ອມຂ້າງແໜ້ນໆ ຕ້ອງຊ້ອມຂ້າງແໜ້ນໆ. ຍອດກະຕັນຢູ ອາຍຸພຽງ 19 ປີ. ໂອ້ຍ. ຫຼຽນຄຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງ. ກັບເຊີງຊົມດີໄຊເມັດ ກາລັນຕີ ວ່າ ອາຍ ຈະຜ່ານມອນສະເມັດໄດ້ບໍ່? ມອນສະເມັດຢູ່ໃກ້ໆ ຍອດກະຕັນຢູວາງຂວາມາແລ້ວ ແທງຂວາ ຈັບໄດ້ຍອດກະຕັນຢູ ບໍ່ຕ້ອງປະໝາດເນາະ ບໍ່ຕ້ອງເລົາໆ ບໍ່ເລົາໆ ກໍບໍ່ໄດ້ຫຼັບຍາວ ຖ້າເລົາໆນີ້ຊິໄດ້ຫຼັບຍາວ ຄວາມວ່າເລົາໆນີ້ຄືຄວາມປະໝາດ. ເຕະບໍ່ຕີງ ເຕະບໍ່ຕີງ. ໂອ້ຍ ບໍ່ໄດ້ປິ້ງ ສະເມັດ ໂອ້ຍ ຈານາວອນ ສະອາດແມ່ນ ບັດສະເມັດ ເປັນລູກເຕະຂາ ລົ້ມລົງໄປ. ບໍ່ ກົງບີສະເມັດ ມອນສະເມັດ ເອົາ ເອົາ ຈັບໃນແຂນ ຍອດກະຕັນຢູ ສູງຍາວ ຍອດກະຕັນຢູຕ້ອງມີສອກເນາະ ອາໄສສອກ ອາໄສເຂົ່າ ເຂົ້າມາໃນລູກໃກ້ໆ ຕ້ອງສອກ. ຖ້າຫາກຍອດກະຕັນຢູບໍ່ເອົາສອກມາແກ້ນີ້ ໂອ້ ງານໜັກແນ່ນອນ. ເຫັນບໍ່ ສັກ ໄຊຍະໂຊກ ເຄີຍບໍ່ ເຄີຍຖາງປ່າບໍ່? ຄັນເຄີຍຕ້ອງເອົາມາ ສອກຍ່ຽງປະລຸກ ຊ້າຍຂວາ ຂວາຊ້າຍ ເຕະລ່າງເຂົ້າໄປ ເຕະພື້ນເຂົ້າໄປ ສອງເທື່ອຕິດໆກັນ ເພາະວ່າສູງຫຼາຍ 177 ຄວາມສູງຂອງຍອດກະຕັນຢູ ມາແລ້ວແຂ້ງໜຶ່ງ ຍອດກະຕັນຢູກໍຕ້ອງຕີໄປເລື້ອຍໆ ບໍ່ຕ້ອງລໍຖ້າ ຕີຫຼາຍໄດ້ຫຼາຍ ຄະແນນໃຫ້ສຳລັບຜູ້ທີ່ອອກອາວຸດ ອອກແລະເຂົ້າເປົ້າ. ມອນສະເມັດ ຢືນໃກ້ໆ ມອນສະເມັດຈະເອົາຫຍັງມາກ່ອນ? ຍອດກະຕັນຢູເງື້ອງງາງລາຄາແພງ ຍັງບໍ່ທັນອອກ ພຽງແຕ່ຖີບຍັນເອົາໄວ້ ການທຳລາຍຈັງຫວະບໍ່ໃຫ້ມອນສະເມັດເຂົ້າມາເຖິງໂຕ. ເຕະໄປອີກແຂ້ງໜຶ່ງ ແຕ່ເຕະໄປກະສ່ຳເຕະຂອນໄມ້ ເຈີ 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 ແຕ່ບໍ່ເປັນຫຍັງ ຂອນຫຍັງກະຢ່າ ຂໍໃຫ້ເປັນແຂ້ງຂອງທາງດ້ານ ປີ បងប្អូນ. ຍົກທີສອງ ຍອດກະຕັນຢູສູງຍາວກວ່າ ແຕ່ວ່າການອອກອາວຸດຍັງບໍ່ທັນຊັດເຈນ. ມວຍໂຕເຕ້ຍ ມອນສະເມັດຈາກກຸນຂະແມ ກໍພະຍາຍາມເຂົ້າໄປຄຸກວົງໃນ ອາໄສຄວາມໜຸ່ມແໜ້ນ ອາໄສຄວາມໜັກ ຕີເຂົ້າໄປ ແຕ່ວ່າຕອນນີ້ອອກມາຢູ່ວົງນອກ ແຂນຊ້າຍແຂນຂວາ ມາແລ້ວຕອນນີ້ ຍອດກະຕັນຢູເປີດຍົກທີໜຶ່ງ ຄຸມເກມຫຼາຍ. ຍົກທີສອງ ອາຈານສັກສັ່ງຍອດກະຕັນຢູ ບໍ່ຕ້ອງແພງວ່າຊັ້ນ ບໍ່ຕ້ອງແພງ ຂອງມີລາຄາຕ້ອງອອກໄປ. ອອກຫຍັງວ່າຊັ້ນ ບໍ່ແມ່ນອອກເງິນອອກທອງ ອອກແຂ້ງອອກໝັດອອກເຂົ່າ ອອກອາວຸດວ່າຊັ້ນເນາະ ອອກອາວຸດນີ້ຄືເປັນແຂ້ງເປັນໝັດເປັນສອກ ມາແລ້ວຍອດກະຕັນຢູ ຫຼຽນຄຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ. ມາໄດ້ຈັ່ງໃດວ່າຊັ້ນ ໄດ້ຍ້ອນສີມື ຫຼືວ່າໄດ້ຍ້ອນແນວອື່ນ? ຍອດກະຕັນຢູຊິໃຫ້ຄຳຕອບ ຊິໃຫ້ຄຳຕອບ. ມາເລີຍຍອດກະຕັນຢູ ສູງຍາວເຂົ່າດີ ເຈົ້າຕ້ອງຕີເຂົ້າ ຫຼືວ່າຊັ້ນກໍສອກລຽນສາມປາເຂົ້າໄປໃຫ້ໄດ້. ນີ້ ມາແລ້ວ ໃກ້ຄຽງກັນແລ້ວ ຍອດກະຕັນຢູອອກອາວຸດ ເພາະວ່າໄດ້ຍາວ ເຕະຊ້າຍຂວາເຂົ້າມາ ຫຼືວ່າລົ້ມລົງໄປສຳລັບ ມອນສະເມັດ ແຂ້ງຂວາເຕະຂວາ ເຂົ້າຂວາ ສວນກັບ ມອນສະເມັດເຂົ້າຂວາ ຍອດກະຕັນຍູ ມອນສະເມັດກະຊອຍໃສ່ຊ້າຍ ຊ່ອຍກັນ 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 ພີ່ລ້ຽງ ມວຍໃຫຍ່ 64 ກິໂລ. ອາຈານ ຄູ່ນີ້ເພິ່ນມີອັດສີດມາອີກແລ້ວ. ຖ້າຫາກວ່າຍອດກະຕັນຍູເອົາຊະນະນັອກໄດ້ ທ່ານ ວິລະສັກ ດວງຈະເລີນ ປະທານສະມາຄົມຫວຽດນາມ ມອບໃຫ້ທັນທີ 8 ລ້ານກີບ. ແຕ່ຖ້າຫາກວ່າຄູ່ນີ້ນັອກບໍ່ໄດ້ເນາະ ຈະມອບໃຫ້ກັບເຈົ້າກອງບັນຊາການ ບກສ 8 ລ້ານເນາະ. ຍອດກະຕັນຍູ ມອງໄວ້ໃນໃຈ ໄດ້ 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 ຖ້ານັອກໄດ້ ຖ້ານັອກບໍ່ໄດ້ ເງິນ 8 ລ້ານຕົກເປັນຂອງກອງບັນຊາການ ປກສ ແຂວງຈຳປາສັກ ເປັນການອຸປະຖຳເລີຍເນາະ ບໍລິສັດສະມາຄົມຫວຽດນາມມອບໃຫ້ເລີຍ 8 ລ້ານ. ໄອ້ຕີເຂົ້າມາ ບໍ່ແນ່ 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 ສະຖານະການຍັງບໍ່ທັນຫຼໍ່ແຫຼມ ຍັງບໍ່ທັນສິ້ນສຸດ ສຽງແປງ ຍອດກະຕັນຍູ. ທ່ານ ວິລະສັກ ດວງຈະເລີນ ປະທານສະມາຄົມຫວຽດນາມ 8 ລ້ານກີບ. ຖ້າຍອດກະຕັນຍູຊະນະນັອກ ຍອດກະຕັນຍູມີທີເດັດບໍ່? ຍອດກະຕັນຍູ ອາຈານສັກ ອາຈານສັກຢູ່ຂ້າງສະໜາມ ໂອ້ໂຫ. ទឹកទី 3 ទឹកដាច់ផ្លត់ហើយ. កាច់នួពីសែមេត ຍົກທີ 3 ມອນສະແມັດ ເອົາທາງດ້ານຍອດຕັດ ລົ້ມລົງໄປແລ້ວ ຢູ່ໃນຕົ້ນຍົກທີ 3 ຍອດກະຕັນຍູບໍ່ເສຍ ຂໍທ້າດວນຊວດແລກ ເຂົ້າໄປຕີເຂົ້າຂວາ ເຂົ້າໄປສອງເຂົ້າ ເອົາສອງເຂົ້າ ເອົາ ສຽງເຊຍສັກໄຊຍະໂຊກເລີ່ມມີສີສັນຂຶ້ນມາ ຍອດກະຕັນຍູກໍຕ້ອງສູ້ ຖ້າເຮົາສູ້ທາງທີ່ຊະນະກໍມີສູງ ຖ້າເຮົາບໍ່ສູ້ທາງທີ່ບໍ່ຊະນະກໍມີໜ້ອຍ. ມາແລ້ວ ນີ້ແຫຼະ ຕີເຂົ້າໄປ ສອງ ສາມເຂົ້າ ສີ່ເຂົ້າ ສຽບເຂົ້າໄປ ສຽບເຂົ້າໄປ. ນີ້ແຫຼະ ມວຍໝັດເກີນອັນສອງໄປ ມັນຊິໜັກໝັດ ພີ່ນ້ອງ ຍອດກະຕັນຍູມາ. ເອົາ ຍອດກະຕັນຍູເລັ່ງຂຶ້ນມາ ຊິຜ່ານຫຼືບໍ່ຜ່ານ? ຍອດກະຕັນຍູ ຍອດກະຕັນຍູ 3 ນາທີໃຫ້ໂອກາດຍອດກະຕັນຍູ ຍອດກະຕັນຍູມາແຂ້ງຊ້າຍແຂ້ງຂວາ ໝັດຂວາໝັດຊ້າຍ ຖືກສອກຂອງມອນສະເມັດ ມອນສະເມັດລວບລົງໄປ. ຖ້າປ້ຳບໍ່ອອກ ອາວຸດບໍ່ສອດບໍ່ຫຍັງ ກຳມະການວ່າມີແຕ່ປ້ຳ ກໍເລີຍແຍ່ງອອກມາກາງເວທີ. ຕິດເຄື່ອງແລ້ວ ຕິດເຄື່ອງແລ້ວ ຍອດກະຕັນຍູ ຖອຍບໍ່ເປັນ ຖອຍຫຼັງລົ້ມແລ້ວ ຍົກສາມເຂົ້າໄປ ໝັດຂວາເຂົ້າໄປ ຕີເຂົ້າຂວາ ຫຼຽນຄຳກິລາແຫ່ງຊາດ ເອົາອອກມາໃສ່ ເອົາອອກມາໃສ່ ມີບໍ່ສອກອີກບໍ່? ມາອີກແລ້ວ ເຂົ້າສອງເຂົ້າ ແຊງຫຼືບໍ່ແຊງ ຜ່ານຫຼືບໍ່ຜ່ານ? ໂອ້ໂຫ ເອົາ ໄດ້ມາຫຼາຍໆ ໄດ້ມາຫຼາຍໆ ໄດ້ແລ້ວບໍ່ຕ້ອງເສຍ ເອົາອີກ ມີບໍ່? ຕີອີກແລ້ວ ມາອີກບໍ່? ມາອີກບໍ່? ມາ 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 ໂອ້ໂຫ ເປັນພາຍຸທໍນາໂດໄກໄປແລ້ວບາດນີ້ ສຳລັບມອນສະເມັດ ມອນສະເມັດ ໂອ້ ແຂ້ງຊ້າຍບາດນີ້ ເຂົ້າຂວາບາດນີ້ ແທງເຂົ້າໄປ ແທງເຂົ້າໄປ ເອົາ ແທງເຂົ້າໄປ 8 ລ້ານ 8 ລ້ານ 8 ລ້ານຢູ່ໃສ? 8 ລ້ານຢູ່ໃສ? ໂອ້ໂຫ ຄອງໄວ້ໃນໃຈ 8 ລ້ານ 8 ລ້ານ 8 ລ້ານ ປະທານສະມາຄົມຫວຽດນາມອັດສີດໃຫ້ເລີຍ ຖ້ານັອກໄດ້ ຖ້ານັອກໄດ້ ມາແລ້ວ ບໍ່ຫວັງ ບໍ່ຫວັງຄະແນນແລ້ວຕອນນີ້ ສຳລັບໂຊກ ສັກໄຊຍະໂຊກ ຫວັງນັອກແລ້ວ ຫວັງນັອກ ນັອກໄດ້ບໍ່? ເວລາກໍຍັງພໍມີ ເວລາຍັງພໍມີ ໂອ້ໂຫ ເອົາ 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 ຍາວເຂົ້າໄປ ຍາວເຂົ້າໄປ ຍອດກະຕັນຍູຖືກທາງດ້ານມອນສະເມັດອູບຖິ້ມລົງໄປ. ມາອີກແລ້ວ ອາຈານລິขิດ ທາງສະມາຄົມຈີນ ເຖິງວ່າບໍ່ໄດ້ນັບບໍ່ໄດ້ນັອກ ຖ້າຊະນະຄະແນນເອົາໄປເລີຍ 2 ລ້ານກີບ. ໂອ້ໂຫ ໂອ້ ສະມາຄົມຫວຽດ ຂໍໂທດເນາະ ໂອ້ຍ ສຽງປອງ ຂໍອະໄພເນາະ ສະມາຄົມຫວຽດອັດສີດໄປ 2 ລ້ານກີບເນາະ ຖ້າຊະນະ ໃຫ້ນັກມວຍລາວບໍ່ນັອກບໍ່ຫຍັງກະຢ່າ ຂໍແຕ່ຊະນະ 2 ລ້ານກີບ ຜ່ານຫຼືບໍ່ຜ່ານພີ່ນ້ອງ? ໂອ້ໂຫ ລໍ ລໍຖ້າລຸ້ນຄະແນນນຳກັນ ຍອດກະຕັນ ເປັນທາງດ້ານຍອດກະຕັນຍູ ສັກ ຈັນຍາໂສດ ໂອ້ ເອົາຊະນະຄະແນນມອນສະເໜັດໄປ 8 ຈຸດ ໂອ້ຍ ສີຟ້າ ຕົວໄວ້ແໜ້ນໆ ດຽວ ອອກຊ້າຍ ສົ່ງຂວາ ສົ່ງຂວາ ສົ່ງຊ້າຍ ເຂົ້າປາຍທາງ ຂີ່ທາງ ຊ່ວຍສະດັບ ບີບີ ຮົງ ບອກມາໄກ ບີບີ ຮົງ ອາຍຸ 12 ປີ ເກີດຢູ່ທີ່ບ້ານໜອງບົວນ້ອຍ ເມືອງປະທຸມພອນ 4 ກິໂລ ເທົ່າກັບ 118 ປອນ. ຊົກມາແລ້ວ 45 ຄັ້ງ ຊະນະ 35 ເສຍ 7 ສະເໝີ 3 ຄວາມສູງນີ້ 1.75 ແມັດ ຊ້ອມຢູ່ຄ້າຍນາຄາຍິມ ນຳອາຈານນິກອນ ພອນສະຫວັນ ຫົວໜ້າຄ້າຍ ມິດມາດາມແຊມมี่ ມາພົບ 70 ເນາະ ຖືວ່າສູງໜ້ອຍກວ່າ ທາງດ້ານຍົກເພັດ ຊົກມາແລ້ວ 45 ຄັ້ງເນາະ ເປັນມວຍບຸກເນາະ ເປັນມວຍໄຟເຕີ. ອັນນີ້ກໍຄືປະຫວັດຄ່າວໆຂອງທັງຄູ່. ຢ່າລືມວ່າຍົກເພັດຫຼຽນຄຳເນາະ ເຄີຍໄດ້ຫຼຽນຄຳມາແລ້ວ ໃນໄປຊົກກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ ແຕ່ຍົກເພັດໄປຊົກໃຫ້ແຂວງຄຳມ່ວນເນາະ ເກີດຢູ່ທີ່ຈຳປາສັກ ແຕ່ໄປຊົກໃຫ້ແຂວງຄຳມ່ວນ. ມື້ນີ້ມາໃນສີເສື້ອນາຄາຍິມຂອງອາຈານກອນ. ញ៉ាំដល់ហើយ បុកវាយ ដាប់ជើងក្រោមពីឡាវ ញាក់ ញាក់ ញល់ ញល់ ញល់ពីកីឡាករឡាវ បាទ ញាក់តាមចង្វាក់ភ្លេងមួយមួយ ចលោពីកាំមិញហុង កັບជើងក្រោមនេះធ្ងន់ធ្ងន់ពីកាំមិញហុង មកដៃស្ដាំពីកាំមិញហុង មកជើងឆ្វេងពីឡាវ សងពីរជើង អីយោ ສີຟ້າເສຍປຽບຄວາມສູງ ເສຍປຽບຮູບຮ່າງ ຍົກເພັດໄດ້ຄວາມຍາວ. ໂອ້ຍ ພຸ້ງກະເຈິງ ຈາກໜອງບົວນ້ອຍ ເມືອງປະທຸມພອນ ສອງເປັນ ຊ້າຍ ເປັນມວຍຊ້າຍຍົກເພັດ ມວຍຊ້າຍນີ້ເຂົາເອີ້ນວ່າເປັນມວຍຊົງຍາກເນາະ. ຈັ່ງຊັ້ນແລ້ວມື້ນີ້ມວຍຂວາຢ່າງກັນເມັນຫົງ ຈະມີທີເດັດແນວໃດ ມີສະດຸດມວຍຊ້າຍຢ່າງຍົກເພັດໄດ້ຫຼືບໍ່ ຢູ່ໃນລຸ້ນ 118 ປອນ ຫຼືວ່າລຸ້ນໜັກ 54 ກິໂລກຣາມ. ເຂົ້າໄປໃນ ຈັບຖິ້ມລົງໄປ ທີມງານກຳປູເຈຍກໍລຸ້ນເຕັມທີ່ ລຸ້ນໃຫ້ທັງກັນມຽນຫົງໃຫ້ຊະນະ ຄວາມຊະນະນີ້ກໍຄືໄຊຊະນະໃນດ້ານກິລາ ແຕ່ວ່າຄວາມຮັກຄວາມແພງ ຄວາມເປັນພີ່ເປັນນ້ອງ ລົງມາຢູ່ທາງລຸ່ມກໍຍັງຄືເກົ່າ ຍັງເໝືອນເດີມ ຮູ້ແພ້ຮູ້ຊະນະຮູ້ອະໄພ. ນັ້ນຄືເກມກິລາເທິງເວທີ ຖືວ່າເຖິງວ່າເຈັບ ຖືກສອກ ຖືກແຂ້ງ ຖືກເຂົ່າ ແຕ່ກໍເປັນນ້ຳໃຈນັກກິລາ ເພາະວ່ານັກມວຍກໍຄືມວຍ. ຍົກເພັດປັກຫຼັກບໍ່ໄດ້ໜີ ປັກຫຼັກອອກແຂ້ງຊ້າຍ ຊ້າຍໜ້າ ເຂົ້າໃນກັນມຽນຫົງຕີເຂົ້າ ດຶງໄປດຶງມາ ອາຈານປາດຖະໜາເຫັນວ່າບໍ່ຊັດເຈນ ອອກມາຢູ່ກາງເວທີ. ຍົກເພັດສົບຊ້າຍເຂົ້າໄປ ໄປໜ້າຂອງກັນມຽນຫົງ. ກັນມຽນຫົງເປັນມວຍຕື້ ເປັນມວຍໄຟເຕີ ເປັນມວຍຖອຍບໍ່ເປັນ ເຈຍໜ້າຢ່າງດຽວ ເຈຍຫຼັງຖອຍລົ້ມ. ຍ່າງເຂົ້າໄປ ຍ່າງເຂົ້າໄປ ກັນມຽນຫົງ ຈ້ອງໝັດຂວາໄວ້ ໝັດຂວາໄວ້ແໜ້ນໆ. ອອກຊ້າຍ ສົ່ງຂວາ ສົ່ງຂວາ ສົ່ງຊ້າຍ ເຂົ້າປາຍທາງຂອງຍົກເພັດ ຍົກເພັດຕ້ອງປະຄອງໄວ້ໃຫ້ຢູ່ ພຽງຕົ້ນຍົກທຳອິດ ຍົກເພັດ ຍົກເພັດ ມາແລ້ວ ໂອ້ໂຫ ສອກກັບ ແຕ່ວ່າຖືກໝັດສັ່ງຂອງກັນມຽນຫົງໄປລົ້ມລົງ. ຄົນທີ 5 ນີ້ ຫົວໜ້າກອງບັນຊາການທະຫານລາວທີ 5 1 ລ້ານກີບ. ຕໍ່ສຳລັບມວຍຄູ່ທີ 9 ຍົກ 2 ໂອ້ຍ ແຂ້ງຊ້າຍຂຶ້ນກ້ານຄໍ ແຕ່ວ່າຍັງຢືນຢູ່ໄດ້ເນາະ ສຳລັບແຂ້ງຊ້າຍຂຶ້ນກ້ານຄໍ ກັນມຽນຫົງ. ເອົາ ຖ້າຊະນະ ບໍ່ວ່າກຳປູເຈຍ ຫຼືວ່າລາວ ປີ້ງເປັດນາງນາ 1 ລ້ານກີບເນາະ ອັດສີດໃຫ້ຜູ້ຊະນະ. ເອົ້າ ທັງເປັນຄົນຂະແມ ຫຼືເປັນທັງ ສປປ ລາວ ຖ້າຊະນະ ມີຜູ້ຊະນະແນ່ນອນ ໂອກາດສະເໝີນີ້ມີໜ້ອຍນິດທີ່ສຸດ. ຢົກເພັດ ທີມງານວ່າເຕະ ເຕະ ແຂ້ງຊ້າຍ ແຂ້ງຊ້າຍ ແຂ້ງຊ້າຍຂອງຢົກເພັດຢູ່ໃສ? ມາແລ້ວ ມາແລ້ວ ແຕ່ວ່າກັນວຽນຫົງ ກັນວຽນຫົງ ຍ່າງເຂົ້າໄປ ກັນວຽນຫົງ ກັນວຽນຫົງຄຸມໝັດຂວາໄວ້ ຄຸມໝັດຂວາ ແຂ້ງຂວາ ແຕ່ວ່າຍາວກວ່ານັ້ນຄືຢົກເພັດ ມາອີກແລ້ວ ຢົກເພັດຈັບໃນຕີເຂົ້າ ເຂົ້າທາງກັນວຽນຫົງກໍເຂົ້າທາງຢົກເພັດ. ຊ້າຍ ຊ້າຍຂອງຢົກເພັດ ໂອ້ຍ ຫຼຸດລູກນີ້ບໍ່ເອົາ ໂອ້ໂຫ ຢົກເພັດ. ໂອ້ ເຂົ້າໄປຕີສອງ ແຕ່ຕີບໍ່ໄດ້ຖະໜັດ. ຢົກເພັດຄຸມເອົາໄວ້ ຄຸມເອົາໄວ້ ກ່ອນຈະເຂົ້າໄປຢົກເພັດຕ້ອງມີແຂ້ງໜ້າ ແຂ້ງໜ້າຂອງຢົກເພັດ. ມີແຂ້ງໜ້າກໍນັ້ນເດີ ແຂ້ງຊ້າຍ ແລ້ວກໍແຂ້ງຂວາຕາມມາ ແຂ້ງຊ້າຍແຂ້ງໜ້າອາດຊິບໍ່ແຮງ. ໄດ້. ກັນວຽນຫົງ ໝັດຂວາ ໝັດຂວາ ຍັງບໍ່ເຖິງປາຍຄາງ ຍັງບໍ່ທັນເຖິງປາຍຄາງ ຍັງບໍ່ທັນເຖິງປາຍຄາງ ຢົກເພັດ. ຢົກເພັດ ສອກຊ້າຍ ໝັດຂວາ ກັນວຽນຫົງ ຢົກເພັດເຕະຫຼຸດ ໂອ້ຍ ກັນວຽນຫົງ ເຕະລົ້ມ ລົ້ມລົງໄປກົ້ນຂີ້ຖັງ. ຊ່ວຍສະໜັບສະໜູນ ບອກໄກມີຫົງ ໂອ້ໂຫ ຕອນນີ້ເປັນເຂົ້າ ໝັດກັບເຂົ່າ ຢົກເພັດຕ້ອງໃສ່ເຂົ່າ ກັນວຽນຫົງໃສ່ໝັດໃສ່ສອກ ແຕ່ວ່າຢົກເພັດເຂົ້າໃນຕ້ອງຕີເຂົ່າ ເບິດຍົກທີສອງ. ເອົາລະ ເຫັນເລກຫຼັກສີ່ເນາະ ເຮົາຊິເຫັນຫຼືບໍ່ເຫັນເນາະ. ເອົາ ກັບມາຍົກທີສາມ ຢົກເພັດກໍຖືກທັງກັນວຽນຫົງ ປ້ຳລົ້ມລົງໄປສອງຄັ້ງສອງຄາວຕິດຕໍ່ກັນ. ກັບມາຢູ່ວົງໃນ ກັນວຽນຫົງກໍຍັງມີຫຼ່ຽມອອກທາງຂ້າງ ແລ້ວກໍຕີເຂົ່າຊອຍໄປເລື້ອຍໆ. ຍົກທີສາມ ຍົກສຸດທ້າຍ ຢົກເພັດ ຢົກເພັດຕ້ອງເຂົ້າແລ້ວເນາະ. ເອົາ ມີແຂ້ງຊ້າຍມາສອງແຂ້ງຕິດໆກັນ. ຖ້າຫາກຢົກເພັດອອກເລື້ອຍໆ ສຽງເຊຍກໍມາ. ຖ້າສົມຢົກເພັດຄຸມມວຍຫຼາຍນີ້ ບໍ່ອອກອາວຸດ ສຽງເຊຍກໍບໍ່ຄ່ອຍມາ. ຖືວ່າທ່ານໄຊຊະນະ ວິຊາເທບ ອັດສີດມາອີກແລ້ວ. ຖ້າຢົກເພັດຊະນະ ເອົາໄປເລີຍ 2 ລ້ານກີບເນາະ. ອັນນີ້ກໍທີມງານອັດສີດຈາກໄຊຊະນະ ວິຊາເທບ ຫຼືວ່າບໍລິສັດໄຊຊະນະ 2 ລ້ານກີບ. ໂອ້ໂຫ ແຂ້ງຊ້າຍເຂົ້າປາຍຄາງ ແຕ່ວ່າກັນວຽນຫົງກັບມາຕີເຂົ່າສັ້ນໆ ຕີເຂົ່າຊອຍໜ້ອຍໆ. ຢົກເພັດກໍຕີ ຢົກເພັດກໍຕີສວນ. ກັນວຽນຫົງ ຍົກສາມ ຍົກສຸດທ້າຍ ດູອີກ ດູເດັດເພັດມັນອີກຄູ່ໜຶ່ງ. ໂອ້ໂຫ ຈັບຕີ ບໍ່ແນ່ບໍ່ນອນອີກແລ້ວ ບໍ່ແນ່ບໍ່ນອນອີກແລ້ວພີ່ນ້ອງ. ມາແລ້ວແຂ້ງຊ້າຍ ຢົກເພັດສອງແຂ້ງ ຕີຂຶ້ນມາເຂົ່າຊອຍໄປ ຊອຍໄປ ຊອຍໄປ ກັນວຽນຫົງ. ຢົກເພັດ ຢົກເພັດ ແລ້ວ ໂອ້ຍ ເຂົ້າດັກດອກນີ້ ເຂົ້າຂວາຂອງຢົກເພັດ. ເອົາ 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 ສະຖານະການນີ້ກັບມາ ກັບມາໃກ້ຄຽງກັນ ກັບມາໃກ້ຄຽງກັນ ຢູ່ທີ່ຄະແນນແລ້ວຕອນນີ້. ບໍ່ແນ່ບໍ່ນອນ ບໍ່ແນ່ບໍ່ນອນ. ໂອ້ໂຫ ແຂ້ງຊ້າຍ ຂົ້າໄປຕີ ເຂົ້າໄປຕີ. ເອົາ ກັບມາເປັນຂອງທາງດ້ານຍົກເພັດຢູ່ເທິງ ຫຼັງຈາກທີ່ຢູ່ລຸ່ມມາຫຼາຍເທື່ອແລ້ວ ກັນວຽນໂຮງ ຍົກສຸດທ້າຍ ດອກສຸດທ້າຍຈະເປັນຂອງໃຜ? ດອກສຸດທ້າຍ ເມັດສຸດທ້າຍ ເມັດສຸດທ້າຍ ໂອ້ ເມັດນີ້ ເມັດນີ້ຂອງທາງດ້ານຍົກເພັດທຳໄດ້ດີ ປາຍຍົກສຸດທ້າຍ ໂອ້ຍ ແຊງຫຼືບໍ່ແຊງ? ອ້າວ ຂອບຄຸນ ອານພິມພອນ ລຸ້ນ ລຸ້ນ ໂອ້ຍ ສີຟ້າ ກັນ ມຸມສີ ທີມງານຈາກກຸນພະແມ່ພະນົມເປັນ ເອົາຊະນະຄະແນນທາງດ້ານນະຄອນໂຮຈິມິນໄດ້ ໄດ້ຕວນໄປຈາກປະເທດຫວຽດນາມ ແບບສະໜຸກຕື່ນເຕັ້ນເນາະ ໂອ້ຍ ພີ່ນ້ອງ ແຕ່ກໍຄຸ້ມຄ່າ ໃຜກໍວ່າໄດ້ເດ້ ໄປສອກເນາະ ແລ້ວມາພໍ້ກັບມຸມສີຟ້າ ໄດ້ເດີຕວນ ກະຊະນະນັອກຂຸນແຜນເນາະ ຂຸນແຜນດ້ວຍໝັດເນາະ ທັງຄູ່ນີ້ກະຊະນະນັອກມາ ແຕ່ວ່າມາຊິງຊະນະເລີດກະເຫັນໄດ້ຊັດ ກໍຄືທາງດ້ານໂຮມາກຸນຂະແມໄດ້ຊ່ວງໄດ້ຍາວກວ່າ ນີ້ກະບໍ່ແນ່ບໍ່ນອນ ມວຍຈາກປະເທດກຳປູເຈຍ ພົບກັບມວຍຈາກປະເທດຫວຽດນາມ ຖືວ່າມາຢູ່ສະໜາມເປັນກາງທີ່ສະໜາມລາວໃຕ້ ແຂວງຈຳປາສັກ ສປປ ລາວ ໃຜຈະໄດ້ຖ້ວຍປະທານຂອງຫົວໜ້າກອງບັນຊາການ ປກສ ແຂວງໄປຄອງໃນງານວັນສ້າງຕັ້ງ ປກສ ຄົບຮອບ 65 ປີ ຢູ່ທີ່ແຂວງຈຳປາສັກໃນຄັ້ງນີ້ ໄປຄອບຄອງ ປະໝາດບໍ່ໄດ້ ໝັດໝັດມວຍມວຍ ມັນພລິກກັນເໝືອນກ້ວຍປີ້ງ ຄິດວ່າໄດ້ເດີຕວນໜ້ອຍກວ່າ ແຕ່ກໍມີພິດສົງ ອາຈານຮະ ວ່າມາ ໃນຄູ່ຊິງຊະນະເລີດນີ້ ຖ້າຫາກວ່າກຳປູເຈຍເອົາຊະນະໄດ້ ທາງໄຊຊະນະຈະມອບໃຫ້ 3 ລ້ານກີບ ແຕ່ຖ້າຫາກວ່ານັກຊົກຈາກຫວຽດນາມ ແລະ ເດີຕວນເອົາຊະນະໄດ້ ເສຍໂດ ແລະ ເສຍບຸນຫຼາຍຈະມອບໃຫ້ 3 ລ້ານກີບ. ອ້າວ ຂໍເປັນກຳລັງໃຈໃຫ້ເຈົ້າພາບ ກໍວ່າແມ່ນສຽງຕົບມືໃຫ້ນັກມວຍທັງຄູ່ ໂອ້ ເສຍໄຊຊະນະອັດສີດໃຫ້ທາງກຳປູເຈຍ ແຕ່ເສຍໂດ ເສຍຕວນອັດສີດໃຫ້ທາງປະເທດຫວຽດນາມຄົນລະ 3 ລ້ານກີບ ບໍ່ເປັນສອງລອງໃຜ ໃຫ້ກຳລັງໃຈທັງຄູ່ ນີ້ແຫຼະ ໄດ້ເດີຕວນ ນັອກທາງດ້ານຂຸນແຜນດ້ວຍໝັດ ກູມາກນັອກທາງດ້ານເພັດແທ້ດ້ວຍສອກເນາະ ໂອ ອາຊະນະອັດຕະໄຊດ້ວຍສອກເນາະ. បោះជង្គង់ពី កូនម៉ាក់នេះ តោដៃគ្នា គៀ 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 ញ៉ា ញ៉ាពីកុយ គាត់មកជើងឆ្វេងនេះពេញធំទឹក ញ៉ា វៀតណាម អូ ឆ្វេងស្ដាំតោដៃគ្នា យ ໝັດຂວາກໍອັນຕະລາຍ ອັນຕະລາຍ ໂອ້ໂຫ ກັບໄກ ເອີຍ ໄດ້ເດີຕວນ ໄດ້ເດີຕວນ ນີ້ແຫຼະພີ່ນ້ອງ ຢ່າວ່າຊິກິນງ່າຍໆ ສຳລັບຄູ່ມາ ໂອ້ ເອົາ ຖ້າໄດ້ເດີຕວນຊະນະ ປີ້ງເປັດນານາອັດສີດອີກ 1 ລ້ານກີບ ໂອ້ໂຫ ເສຍເຈນານາໃຈດີ ແຕ່ທາງກຸນຂະແມໄດ້ 3 ລ້ານເນາະ. គាត់ក្រោមពីកូនម៉ាក់ចន្ទរាជ កុយដើរចូល កុំបាត់បោះមកជង្គង់ណែន បោះជង្គង់សងពីកីឡាករវៀតណាម. ເອົາ ຖືວ່າຢ້ຳຕື່ມ ແຕ່ວ່າຖ້າໃຜ ເດ້ ເງິນລາງວັນ ເງິນຊະນະທີ່ໄດ້ແຊ້ມນີ້ເນາະ 15 ລ້ານກີບ ຖ້າເສຍໄດ້ 7 ລ້ານ ອັນນີ້ແມ່ນທາງລາຍການໄທເນາະ ພ້ອມກັບຄອງຖ້ວຍລາງວັນຜູ້ຊະນະເນາະ 15 ລ້ານ ແລ້ວກໍຖ້ວຍຊະນະເລີດ ຖ້າເສຍໄດ້ 7 ລ້ານ ຈະບໍ່ໄດ້ຖ້ວຍ ອັນນີ້ແມ່ນທັງໄດ້ແນ່ນອນ ແຕ່ວ່າເງິນອັດສີດຕ່າງຫາກ ໂຕນັ້ນເນາະ ຄົນລະ 3 ລ້ານ 4 ລ້ານ ໂຕນັ້ນຕ່າງຫາກເນາະ ຂໍຂອບໃຈ. ມາຢູ່ຍົກທີ 2 ຂອງຄູ່ຊິງຊະນະເລີດໃນມວຍລອບລຸ້ນ 61 ກິໂລ ທັງກູມາກຈາກປະເທດກຳປູເຈຍ ພົບກັບທາງດ້ານນາຍເດຕວນຈາກປະເທດຫວຽດນາມ. ໂຕນີ້ກໍມາຈາກກຸງພະນົມເປັນ, ໂຕນາຍເດຕວນມາຈາກນະຄອນໂຮຈິມິນ ຢູ່ທາງພາກໃຕ້ຂອງຫວຽດນາມ. ອາຈານປາດຖະໜາວ່າ ຄູ່ຊິງຊະນະເລີດຕ້ອງເອົາກັນໜັກໆ ເອົາກັນແໜ້ນໆ. ເອົາ ບອຍອາຈານເລັ່ງເຄື່ອງ ນັກມວຍ ໂອ້ໂຫ ໝັດທັງສອງນີ້ ໂອ້ຍ ໄດ້ດອກແຂນໂປກ. ນີ້ແຫຼະການຝຶກການຊ້ອມຂອງໄດໂນຕວນ. ໂອ້ໂຫ ສາຍຕາຂອງໄດໂນຕວນເປັນ ໂອ້ໂຫ ເອົາ ເຮັດໃຫ້ທາງຄູ່ໝາກນີ້ຕົກສະທ້ານ ຕື່ນເຕັ້ນຍ້ອນໝັດ ແລ້ວກໍຍ້ອນຄວາມໄວຂອງໄດໂນຕວນ. ອອກຟຸດເວີກ ເຕັ້ນຟຸດເວີກໄດ້ເກັ່ງ. ໂອ້ໂຫ ເໝືອນກັບທາງນີ້ແຫຼະ ໄດໂນຕວນ ໄດໂນຕວນ. ໂອ້ຍ ໂອ້ຍ ຫວຽດນາມ ຫວຽດນາມ ຫົວຈິດຫົວໃຈເກີນຮ້ອຍ. ອ້າວ ອ້າວ ໝັດຂວາຂອງຄຸນຂະແມ ຄູ່ມັກ ຄູ່ມັກ. ຍ່າງເຂົ້າມາ ຄູ່ມັກ ຍ່າງເຂົ້າມາ. ໂອ້ໂຫ ຫຸບຂວາ ຫຸບຊ້າຍ ຈັບຖິ້ມລົງ. ບໍ່ແນ່ບໍ່ນອນ ບໍ່ແນ່ບໍ່ນອນ ຄູ່ຂີ້ສູສີ ຍົກທີສອງ ຍົກທີສອງ ຍົກທີສອງ. ຖືວ່າທາງຄູ່ມັກນີ້ກໍອອກທາງໄປ ຍ້ອນຄວາມໄວ ເຕະກະເວີດ ໝັດກະບໍ່ເຖິງປາຍຄາງຂອງທາງດ້ານໄດໂນຕວນ ແຕ່ວ່າມີເຂົ່າ ມີເຂົ່າ ຄູ່ມັກມີເຂົ່າແທງເຂົ່າ. ໂອ້ໂຫ ຢູ່ໃນອາໄສເຂົ່າຂອງຄູ່ມັກ ໄດໂນຕວນຄິດວ່າຈະຊິບໍ່ຈອດປ້າຍ ແຕ່ສຸດທ້າຍມາຮອດສະຖານະການຂອງໄດໂນຕວນກໍຍັງດີ. ເບິດຍົກທີສອງ ໂອ້ໂຫ ແຕ່ທາງຄຸນຂະແມໄດ້ 3 ລ້ານເນາະ. គាត់ក្រោមពីកូនម៉ាចាន់រៀច ຄ່ອຍໆ ដើរចូល ក្បាច់បំមកជង្គង់ណែន បោះជង្គង់សងពីកីឡាករវៀតណាម. ເອົາ ຖືວ່າຢ້ຳຕື່ມ ແຕ່ວ່າຖ້າໃຜເດ້ ເງິນລາງວັນ ເງິນຊະນະທີ່ໄດ້ແຊ້ມນີ້ເນາະ 15 ລ້ານກີບ ຖ້າເສຍໄດ້ 7 ລ້ານ. ອັນນີ້ແມ່ນທາງລາຍການໄທເນາະ ພ້ອມກັບຄອງຖ້ວຍລາງວັນຜູ້ຊະນະເນາະ 15 ລ້ານ ແລ້ວກໍຖ້ວຍຊະນະເລີດ. ຖ້າເສຍໄດ້ 7 ລ້ານ ຈະບໍ່ໄດ້ຖ້ວຍ. ອັນນີ້ແມ່ນໄດ້ແນ່ນອນ ແຕ່ວ່າເງິນອັດສີດຕ່າງຫາກ ໂຕນັ້ນເນາະ ຄົນລະ 3 ລ້ານ 4 ລ້ານ ໂຕນັ້ນຕ່າງຫາກເນາະ. ຂໍຂອບໃຈ. ມາຢູ່ຍົກທີສອງຂອງຄູ່ຊິງຊະນະເລີດໃນມວຍລອບລຸ້ນ 61 ກິໂລ ທັງຄູ່ມາຈາກປະເທດກຳປູເຈຍ ພົບກັບທາງດ້ານໄດໂນຕວນຈາກປະເທດຫວຽດນາມ. ໂຕນີ້ກໍມາຈາກກຸງພະນົມເປັນ, ໂຕໄດໂນຕວນມາຈາກນະຄອນໂຮຈິມິນ ຢູ່ທາງພາກໃຕ້ຂອງຫວຽດນາມ. ອາຈານປາດຖະໜາວ່າ ຄູ່ຊິງຊະນະເລີດຕ້ອງເອົາກັນໜັກໆ ເອົາກັນແໜ້ນໆ. ເອົາ ບອຍອາຈານເລັ່ງເຄື່ອງ ນັກມວຍ ໂອ້ໂຫ ໝັດທັງສອງນີ້ ໂອ້ຍ ໄດ້ດອກແຂນໂປກ. ນີ້ແຫຼະການຝຶກການຊ້ອມຂອງໄດໂນຕວນ. ໂອ້ໂຫ ສາຍຕາຂອງໄດໂນຕວນເປັນ ໂອ້ໂຫ ເອົາ ເຮັດໃຫ້ທາງຄູ່ໝາກນີ້ຕົກສະທ້ານ ຕື່ນເຕັ້ນຍ້ອນໝັດ ແລ້ວກໍຍ້ອນຄວາມໄວຂອງໄດໂນຕວນ. ອອກຟຸດເວີກ ເຕັ້ນຟຸດເວີກໄດ້ເກັ່ງ. ໂອ້ໂຫ ເໝືອນກັບທາງນີ້ແຫຼະ ໄດໂນຕວນ ໄດໂນຕວນ. ໂອ້ຍ ໂອ້ຍ ຫວຽດນາມ ຫວຽດນາມ ຫົວຈິດຫົວໃຈເກີນຮ້ອຍ. ອ້າວ ອ້າວ ໝັດຂວາຂອງຄຸນຂະແມ ຄູ່ມັກ ຄູ່ມັກ. ຍ່າງເຂົ້າມາ ຄູ່ມັກ ຍ່າງເຂົ້າມາ. ໂອ້ໂຫ ຫຸບຂວາ ຫຸບຊ້າຍ ຈັບຖິ້ມລົງ. ບໍ່ແນ່ບໍ່ນອນ ບໍ່ແນ່ບໍ່ນອນ ຄູ່ຂີ້ສູສີ ຍົກທີສອງ ຍົກທີສອງ ຍົກທີສອງ. ຖືວ່າທາງຄູ່ມັກນີ້ກໍອອກທາງໄປ ຍ້ອນຄວາມໄວ ເຕະກະເວີດ ໝັດກະບໍ່ເຖິງປາຍຄາງຂອງທາງດ້ານໄດໂນຕວນ ແຕ່ວ່າມີເຂົ່າ ມີເຂົ່າ ຜູ້ໝັກມີເຂົ້າແທງເຂົ້າ ໂອ້ໂຫ ຢູ່ໃນອາໄສເຂົ້າຂອງຜູ້ໝັກ ໄດ້ເດືອດຕວນ ຄິດວ່າຈະຊິບໍ່ຈອດປ້າຍ ແຕ່ສຸດທ້າຍມາຮອດຢູ່ ສະຖານະການຂອງໄດ້ເດືອດຕວນກໍຍັງດີ. ເບິດຍົກທີສອງ ໂອ້ໂຫ ມາອີກແລ້ວ ທາງດ້ານໄດ້ເດືອດຕວນຊະນະນັອກ ກໍມີອັດສີດໄປອີກ 1 ລ້ານກີບ. ໝັດຂອງໄດ້ເດືອດຕວນ ໝັດຊ້າຍໝັດຂວາຖີບເອົາໄວ້ ບໍ່ໃຫ້ທາງດ້ານຜູ້ໝັກເຂົ້າມາເຖິງ. ຍົກທີສາມ ຍົກສຸດທ້າຍ ຄູ່ຂີ້ສູສີ ໂຕໜຶ່ງໝັດ ໂຕໜຶ່ງເຂົ້າ. ໝັດກໍຢູ່ທີ່ໄດ້ເດືອດຕວນ ເຂົ້າກັບສອກກໍຢູ່ທີ່ຜູ້ໝັກ ເຂົ້າມາ ແທງເຂົ້າ ໄດ້ເດືອດຕວນ ນີ້ແຫຼະ ໄດ້ເດືອດຕວນ ໂອ້ໂຫ ພິກມາ ໄດ້ເດືອດຕວນພິກອອກມາ ຕ່ອຍໝັດເຂົ້າປາຍຄາງຂອງຜູ້ໝັກ ຈາກພະນົມເປັນນ້ຳກະຈາຍ. ຜູ້ໝັກຍ່າງເຂົ້າມາ ຖີບເອົາໄວ້ ໂອ້ໂຫ ເຕະສະກັດດັງສະໜັ່ນຫວັ່ນໄຫວກາງເວທີ ດັງຮອດນະຄອນປາກເຊ ແຕ່ວ່າໝັດຂອງໄດ້ເດືອດຕວນດັງຮອດນະຄອນໂຮຈິມິນ. ເອີ້ນວ່າຕີໄດ້ຖະໜັດສະເໜ່ ນີ້ແຫຼະ ຮຸກຊ້າຍເຂົ້າປາຍຄາງຂອງຜູ້ໝັກ ນ້ຳແຕກກະຈາຍ. ຢູ່ທີ່ກຳມະການແລະ ບາດນີ້ຈະໃຫ້ໃຜ ຢູ່ທີ່ກຳມະການສາມທ່ານ. ມາແລ້ວແຂ້ງຂອງຜູ້ໝັກ ວາງແຂ້ງຂວາຂຶ້ນມາ. ໂອ້ໂຫ ໂຕໜຶ່ງແຂ້ງ ໂຕໜຶ່ງໝັດຂວາຂອງໄດ້ເດືອດຕວນ. ໄດ້ເດືອດຕວນຍັງມີສຽງເຊຍ ກອງເຊຍຈາກປະເທດຫວຽດນາມຍັງມີຢູ່. ກອງເຊຍຂອບສະໜາມທາງລຸ່ມຍັງເຊຍໄດ້ເດືອດຕວນ ແຕ່ວ່າກອງເຊຍທາງກຸນຂະແມປະເທດກຳປູເຈຍກໍຍັງມີຫຼາຍສຽງເຊຍທາງຜູ້ໝັກ. ໄດ້ເດືອດຕວນບໍ່ຖອຍ ຖອຍບໍ່ເປັນ ໄດ້ເດືອດຕວນ ໂອ້ໂຫ ແຂ້ງຊ້າຍດອກນີ້ເຂົ້າເຕັມໆ ມາອີກ ສອກເຂົ້າ ກຳມະການອາຈານປາດຖະໜາເຊບທັນ ວ່າຊັ້ນ. ທາງດ້ານໄດ້ເດືອດຕວນອາດຈະຊ້ຳຄຸນຂະແມ ຫຼືວ່າຜູ້ໝັກໄປແລ້ວ. ໄດ້ເດືອດຕວນຍ່າງເຂົ້າໄປ ຍ່ອງໆ ຍ່ອງເຂົ້າໄປ ມາເປັນຍົກທີສາມ ຍົກທີສາມ ໄດ້ເດືອດຕວນມີບໍ່ໝັດ ໝັດສັ່ງ ໝັດຂາດ ໝັດທີ່ຂາດ ໝັດທີ່ຂາດ ໂອ້ຍ ແຂ້ງຊ້າຍ ໝາຍການຄໍຂອງໄດ້ເດືອດຕວນ. ຜູ້ໝັກວາງແຂ້ງຊ້າຍ ຍົກທີສາມໄດ້ຫຼາຍດອກທີ່ສວຍໆງາມໆ. ໄດ້ເດືອດຕວນຍັງມີຄວາມພະຍາຍາມ ຍັງບໍ່ລົດນ້ອຍຄວາມພະຍາຍາມ ເຂົ້າມາຫວັງຈະນັອກໝັດໃຫ້ໄດ້. ປ່ຽນເອົາກາດອອກ ກຸນຂະແມ. ກັດສອກຕົວຂຶ້ນມາ ສູສີຫົວພຽງກັນ. ໂອ້ໂຫ ຄູ່ນີ້ລອງຊຳນານ ເອົາຊະນະຄະແນນໄປ ແຕ່ວ່າມື້ນີ້ມາຊົກສາມຍົກ ມາຊົກຢູ່ທີ່ປະເທດລາວ ແລ້ວກໍຊົກຢູ່ທີ່ນະຄອນປາກເຊ ແຂວງຈຳປາສັກ ວ່າທາງເພັດພະລັງຊົນຈະເປັນແນວໃດເນາະ ຕິດຕາມເບິ່ງຄູ່ນີ້ຄູ່ສຸດທ້າຍ. ເຈີສະໜາມບີກະລາກໍລາວ ກັບຈຸດກະລາບີລົງນາງ ສອງເວັນບີກະລາກໍລາວ ເຈີສະໜາມບີ ມາອີກແລ້ວ ມາອີກແລ້ວ ເສຍນະ ເສຍໃຫຍ່ໃຈດີ ຖ້າຊະນະນັອກ ເອົາໄປເລີຍ 5 ລ້ານກີບ ມາອີກແລ້ວເດີ ຍົກທີໜຶ່ງ ຖ້າຊະນະນັອກ ເອົາໄປ 5 ລ້ານກີບ ອາຈານລິຂິດ ອາຈານລິຂິດ ຖ້າຊະນະໃນຍົກທີໜຶ່ງ. ໂອ້ ມາອີກແລ້ວເນາະ ເສຍນະ ເສຍໃຫຍ່ໃຈດີໃຈປ້ຳ ເອົາລະ ເບິ່ງກັນຍາວໆ ຄູ່ນີ້ ຈະນັອກໄດ້ຫຼືບໍ່ ຍົກທີໜຶ່ງ ຖ້າວ່າໄດ້ ເສຍນະມອບໃຫ້ 5 ລ້ານກີບໃນຍົກທີໜຶ່ງ. ສຳລັບເພັດພະລັງຊົນນີ້ກະຫາຊົກຢ່າງໂຊກໂຊນ 125 ຄັ້ງ ສ່ວນທາງດ້ານລອງຊຳນານກະ 127 ເນາະ ສູສີ ແຕ່ວ່າຄູ່ນີ້ເຄີຍປະທະກັນມາແລ້ວຫ້າຍົກທີ່ກຸງພະນົມເປັນ ກະບຽນເອົາຊະນະຄະແນນໄປ ແຕ່ວ່າມາມື້ນີ້ ມາຊົກຢູ່ທີ່ເມືອງລາວ ທັງມາ ພັດພະລັງຊົນກໍໄດ້ປຽບສຽງເຊຍ ໄດ້ປຽບສຽງເຮ ໄດ້ປຽບດິນຟ້າອາກາດ ນັ້ນກໍຄືການໄດ້ປຽບທັງພູມລຳເນົາ ພູມສະຖານທີ່ ແຕ່ການຊົກເທິງເວທີຢູ່ທີ່ກຳມະການ. ຍິງເຂົ້າໄປສຳລັບລອງຊຳນານ ຍົກທີໜຶ່ງ ເພັດພະລັງຊົນ ຂວັນໃຈສີໂຄດ ຈາກຄ້າຍມວຍນະຄອນຫຼວງ. ໂອ້ ເພັດພະລັງຊົນ ທຸບຂົວເຂົ້າໄປ ແຕ່ວ່າຕາບໍ່ລອຍ ອາຈານໂນລາເຫັນ ແຕ່ກໍບໍ່ໄດ້ນັບ. ໝັດຂວາຂອງເພັດພະລັງຊົນ ລອງຊຳນານ ຈາກກຸນຂະແມ ຍ່າງເຂົ້າໄປ ຄູ່ຂີ້ສູສີຫົວພຽງກັນ. ໂອ້ຍ ຄູ່ນີ້ທັນກັນ ທັນກັນພີ່ນ້ອງ ໄອຄິວໃກ້ຄຽງ ລອງຊຳນານຈັບ ເພັດພະລັງຊົນຖິ້ມລົງໄປ ເພັດພະລັງຊົນທຳທ່າວ່າຈະເຕະ ແຕ່ວ່າອອກໝັດ ນີ້ເປັນການຫຼອກຄູ່ຕໍ່ສູ້ ເຮັດໃຫ້ເປັນກະທົງຫຼົງທາງ. ເພັດພະລັງຊົນສອກຫຽນສອກຊ້າຍສຽນເຂົ້າໄປ ແຕ່ວ່າບໍ່ທັນເຖິງແຕກ. ມີໝັດຂວາເປັນການຖາກຖາງໄປເລື້ອຍໆ. ລອງຊຳນານກໍມີໝັດສວນຂຶ້ນມາ ຕອນນີ້ຊິງເຂົ້າຊອຍໃຫຍ່ໆ ຖະໜົນໃຫຍ່ບໍ່ມັກ ມັກຊອຍນ້ອຍໆ. ໂອ້ໂຫ ອາຈານໂນລາເກືອບລົ້ມທັງຢືນ. ໂອ້ໂຫ. ອອກມາກາງເວທີ ເຈາະຢາງຖີບ ລູກຖີບນີ້ກໍເຮັດໃຫ້ນັກມວຍ ຄູ່ຕໍ່ສູ້ ເສຍຫຼັກເສຍຫຼ່ຽມ. ວ່ານັກມວຍທັງຄູ່ນີ້ມີໄຫວພິບປະຕິພັນໃກ້ຄຽງກັນ. ຍົກທີສອງມາແລ້ວ ວາງແຂ້ງເຂົ້າໄປ ໂດຍສະເພາະແຂ້ງຊ້າຍຂອງລອງຊຳນານ ແລ້ວກໍເຕະຂວາ ມີໝັດຂວາມາອີກ ຂອງເພັດພະລັງຊົນ ເພັດພະລັງຊົນ ຂວັນໃຈສີໂຄດ ຕົວຈິງສຽງຈິງມາ ລອງຊຳນານຕີເຂົ້າ ເນັ້ນເຂົ້າໄປ ເພັດພະລັງຊົນສວນຄືນມາອີກເຂົ້າໜຶ່ງ. ໂນລາ ໄຕໄຊຍະວົງ ເອົາ ເຕະຂາຂ້ອຍ ຂ້ອຍເຕະຂາເຈົ້າຄືນ. ໄຫວໝັ້ນປັນມື ມີໝັດເຂົ້າໄປ ເພັດພະລັງຊົນແຂງແກ່ນມື້ນີ້ ຖືວ່າບໍ່ນ້ອຍໜ້າຈາກລອງຊຳນານ ມີເຂົ້າສວນຂຶ້ນມາ. ມາອີກແລ້ວ ມາອີກແລ້ວ ຈັນລິຂິດ ເສຍບຸນຫຼາຍ ຖ້າລາວຊະນະເນາະ ນັ້ນກໍຄືເພັດພະລັງຊົນ ຂວັນໃຈສີໂຄດ ຖ້າຊະນະ ອັດໄປອີກ 3 ລ້ານກີບ ນອກຈາກເສຍບຸນຫຼາຍ. ເພັດພະລັງຊົນ ມີທຶນການສຶກສາໄວ້ອີກແລ້ວ ນິດຕຸ້ນໄປອີກແລ້ວ 3 ລ້ານກີບ ຖ້າຊະນະ. ເພັດພະລັງຊົນ ຂວັນໃຈສີໂຄດ ຢູ່ເທິງເວທີກັນ ຄືວ່າສີມື ຄືວ່າກະສູ້ຄືກັນເນາະ ລະຫວ່າງລອງຊຳນານ ເພັດພະລັງຊົນຕີ ລອງຊຳນານຕີຄືນ ໂດຍສະເພາະວົງໃນເຂົ້າ ເພັດພະລັງຊົນ ທີມງານແຂວງສະຫວັນນະເຂດ ທີມງານຂວັນໃຈສີໂຄດ ຈາກນະຄອນຫຼວງ ເພັດພະລັງຊົນ ຖືວ່າກໍຍັງຢູ່ທີ່ພະລະກຳລັງຍັງທົນໄດ້ເນາະ. ລະບົບຮ່າງກາຍຍັງຟິດເປຍ ລອງຊຳນານອັດເຂົ້າມາເຂົ້າຂວາ ລອງຊຳນານເພັດພະລັງຊົນເຂົ້າຂວາສວນຄືນ ໄລ່ແຂນວ່າຈະຕີສອງ ກຳມະການອາຈານໂນລາ ເອົາອອກມາກາງເວທີ ນັກມວຍໄປຕິດຢູ່ເຟຍກ ລາສົກ ລອງຊຳນານ ເພັດພະລັງຊົນ ທາງຂວາໄວ້ ໝັດຂວາ ແຂ້ງຂວາ ຖືວ່າເປັນສູດສຳເລັດຮູບ. ໂອ້ໂຫ ສອກຊ້າຍຂອງລອງຊຳນານ ມີໝັດເຢັບຂວາອີກ ເພັດພະລັງຊົນ ຕິດສອກດອກນີ້ ເພັດພະລັງຊົນຈະເອົາຄືນຫຼືບໍ່? ເອົາ ວັດລົງມາ ເພັດພະລັງຊົນ ເພັດພະລັງຊົນ ທັນຄວັນ ທັນຄວັນ ທັນຄວັນ. ໂອ້ ຄູ່ຂີ້ສູສີ ຜົນງານທັງຄູ່ຖືວ່າຢູ່ໃນລະດັບເກຣດເອແລ້ວ ມວຍຄູ່ນີ້ສົມເປັນຄູ່ເອກອາຈານ ນີ້ ປ້ຳເຂົ້າເມົາລົ້ມເນາະ ເສຍຮູບເສຍຊົງ ແຕ່ວ່າລົ້ມນຳກັນ. ຍົກທີສອງ ເພັດພະລັງຊົນແຂ້ງຂວາ ມາອີກແລ້ວ ເພັດພະລັງຊົນ ລູກໄວຂອງເພັດພະລັງຊົນ ຍັງ ໂອ້ຍ ສອກຊ້າຍສຽດສຽນ ສອກຂວາຂອງເພັດພະລັງຊົນ. ລົງໄປ ຍັງບໍ່ທັນຈາກ ຍັງ ຟຣີອີກຕ່າງຫາກເນາະ. ໂອ້ ນີ້ກໍຄືນກຳໄລເນາະ ເນາະ ອາຈານເນາະ ຄືນກຳໄລໃຫ້ແຟນມວຍແຂວງຈຳປາສັກພວກເຮົາໄດ້ຊົມຟຣີ. ເອົາ ຂອບຄຸນຂອບໃຈ ມາວ່າກັນຕໍ່ຍົກທີ 3 ຍົກສຸດທ້າຍ ທ້າຍສຸດ ໃຜຈະເຂົ້າສູ່ເສັ້ນໄຊລະຫວ່າງຮອງຊຳນານມຸມສີຟ້າ ພົບກັບເພັດພະລັງຊົນຂວັນໃຈສີໂຄດ. ຍົກສຸດທ້າຍ ສອງຍົກຜ່ານໄປ ສະຖິຕິ ຫຼືວ່າການແກ້ເກມຢູ່ເທິງເວທີຍັງໜີກັນບໍ່ຫ່າງ ແຕ່ວ່າກໍຍັງມີໂອກາດ. ໂອ້ຍ ສອກລັກໄກ່ ມຸດຂຶ້ນມາທັງເພີດພຸ້ນ ງັດສອກຕົວຂຶ້ນມາ ແລ້ວມັດຕົວຕາມມາ. ເພັດພະລັງຊົນຈະຕ້ານທານຄວາມແຂງແກ່ນໄດ້ຫຼືບໍ່ໄດ້ ຍົກທີ 3 ຫຼືວ່າມີເພັດພະລັງຊົນມີທີເດັດ ມີລຳຫັກລຳໂຄ່ນ ເຈາະຢາງຂຶ້ນມາອີກສອງເທື່ອແລ້ວ ຕິດໆກັນສຳລັບຮອງຊຳນານ ຮອງຊຳນານ ຫັກຂວາສອກເຂົ້າໄປ ເພັດພະລັງຊົນຂວັນໃຈສີໂຄດ ກໍເລີ່ມອ່ອນລົງມາ ເລີ່ມອ່ອນລົງມາຍົກທີ 3. ແຕ່ວ່າຮອງຊຳນານນີ້ຍັງຄືເກົ່າ ຍັງແຂງຢູ່ ຍັງແຂງຢູ່ ຮອງຊຳນານ ຍຶກຍັກ ຍຶກຍັກ ເພັດພະລັງຊົນເຕະຂວາມາ ຮອງຊຳນານຈັບຖິ້ມລົງເນາະ ຖືວ່າບໍ່ມີຄະແນນ ແຕ່ກໍເປັນການບັ່ນທອນ ໄດ້ຫຼ່ຽມ ໄດ້ຮູບ ໄດ້ຊົງ ຖ້າມວຍຄູ່ຂີ້ສູສີກໍຫາໂຕຊີ້ວັດກັນນີ້ແຫຼະ ດ້ວຍລູກຫຼ່ຽມລູກສີມື ສອງລົງຕິດຕໍ່ກັນ. ຮອງຊຳນານ ອ້າວ ເພັດພະລັງຊົນໄດ້ມີໂອກາດເອົາຮອງຊຳນານລົ້ມລົງຄືກັນ. 1 ຕໍ່ 2 ລົ້ມ ກັບມາເພັດພະລັງຊົນ ຕີເຊັງສຽງ ຕີເອົາຮູບ ຕີເອົາຊົງໄປ ແຕ່ວ່າບໍ່ທັນມີລູກໜັກແໜ້ນຂອງເພັດພະລັງຊົນ. ມາອີກແລ້ວແຂ້ງຂອງເພັດພະລັງຊົນ ຮອງຊຳນານເຂົ້າໄປຄຸກວົງໃນ ຫາສອດໄລ່ ຍົກຂາກັນໄວ້ ເພັດພະລັງຊົນຂວັນໃຈສີໂຄດ ມາໄປປາຍຍົກສຸດທ້າຍ ຍົກທີ 3 ຮອງຊຳນານຍັງຄຸມເຊີງ ຄຸມຈັງຫວະ ຄຸມຊົງມວຍໄວ້ຢູ່ ບໍ່ໃຫ້ທາງເພັດພະລັງຊົນໄດ້ອອກແຂ້ງອອກເຂົ່າໄດ້ເຕັມໆ. ນີ້ແຫຼະຄືການປິດເກມຂອງຮອງຊຳນານ. ຈົບກັນຍົກສຸດທ້າຍ ກໍຄູ່ສຸດທ້າຍ ຄູ່ເອກປະຈຳຄືນນີ້ ໃນລຸ້ນ 145 ປອນ 66 ກິໂລ. ເອົາ ອາຈານນິຄິດຕໍ່ເລີຍ ສ່ວນຂວັນໃຈສີໂຄດ ອອກທາງເພື່ອ ແຕ່ວ່າຄູ່ອອກໂພນທອງເພັດແທ້ ກໍບໍ່ທຳມະດາ. ເອົາສອກກັນທອນ ແຕ່ຕິດສອກຈັດໜ້າເຂົ້າໄປ ກົດລົງມາໜ້ອຍໜຶ່ງ ແຕ່ບໍ່ເຖິງ ລົ້ມລົງກາງເວທີ. ໂອ້ ເຂົ້າສອງດອກ. ໂອ້ໂຫ ອາຈານນັບສາມ. ໂອ້ຍ ເມືອງລາວ. ຖືວ່າເປັນຄູ່ທີ 11 ສີແດງ ເພັດແທ້ ຄູອອດໂພນທອງ ອາຍຸ 18 ປີ ເກີດຢູ່ທີ່ບ້ານແກ້ງກອກ ແຂວງສະຫວັນນະເຂດ ນ້ຳໜັກ 58 ກິໂລ ໃນນ້ຳໜັກລຸ້ນ 27 ປອນ ຄວາມສູງ 1.69 ຊັງຕີແມັດ ຊົກມາ ເອົາລະ ຄູ່ຈະນາຕັກທີ 1 ກ່ອນ ປະລາວ ແກະຕິດປີຈະນາ ເນຍ ຕາຈັງຫວະເພລ ໂຕນີ້ເອົາເຄິ່ງກະຣວຍເນາະ ຕາມປີກູມວຍມາ ໂອ້ຍ ໂອ້ຍ. ຄູອອດໂພນທອງ ກິລາແຫ່ງຊາດ ຊົກໃຫ້ຈຳປາສັກທີ່ນະຄອນຫຼວງວຽງຈັນເນາະ ຊິປະຄອງຫຼຽນເງິນໄວ້ຢູ່ຫຼືບໍ່? ມື້ນີ້ມາພົບກັບລຸ້ນອ້າຍ 27 ປີ ມາຈາກປະເທດກຳປູເຈຍ. ໄວກຳຣຽມອະ. ກະດູກໃຫຍ່ ໜ້າຍ່າງເຂົ້າໄປ. ເອີຍ ຊາງດຳ ຈະໜ້າໄວແລ້ວ ຈົບໄກ. ກະນາດາໂຊລ កាច់ កាច់បោះກົງບີກະລາວລາວ កាច់ផ្ដួລບີຈະນາ ອត់ដួລເລີຍ ບោះກົງບີກະລາວລາວ ຈະກົງບີຈະນາ ຈະກົງບີກະລາວລາວ ເກຍ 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 ຈັບໄປບີກະລາວລາວ. ຍົກທີ 1 ຂອງຄູ່ທີ 11 ຈັນນາ ຍ່າງເຂົ້າໄປຫາ ເພາະວ່າປະສົບການເຫຼືອເຟືອ ແຕ່ວ່າຄູ່ອອກໂພນທອງເພັດແທ້ ກໍບໍ່ທຳມະດາ ເອົາສອກມາສັດເຂົ້າຈັນນາ ແຕ່ວ່າສັບບໍ່ແຕກ ໜຽວເຫຼືອເກີນໜັງຂອງຈັນນາ ແຕ່ວ່າປູດຂຶ້ນມາ ປູດຂຶ້ນມາ ເຫັນປູດເບື້ອງຊ້າຍຢູ່ທີ່ໃບໜ້າຂອງຈັນນາ ບໍ່ແຕກແຕ່ປູດ ເອົາມາອີກສອກ ນີ້ແຫຼະ ເພັດແທ້ຕ້ອງເອົາ ເອົາສອກມາແກ້ ເພັດແທ້ນີ້ກໍບໍ່ທຳມະດາເນາະ ຜ່ານສັງວຽນມາຢ່າງໂຊກຊົນ ເຖິງໄປມວຍລຸ້ນນ້ອຍຢູ່ກະຢ່າ ນີ້ແຫຼະ ເພັດແທ້ສູ້ເຫຼືອເກີນ ເອົາ ຄູ່ອອດໂພນທອງຖວາຍໝັ້ນປັ້ນມືໃຫ້ເພັດແທ້ກຳໄຊຊະນະ ລຸ້ນຢູ່ເທິງຂອບສະໜາມ ອາຈານພອນສະຫວັນ ຍົກຂັນທອນ ແຕ່ຕິດສອກຈັນນາເຂົ້າໄປ ກົດລົງມາໜ້ອຍໜຶ່ງ ແຕ່ບໍ່ເຖິງ ລົ້ມລົງກາງເວທີ ເຂົ້າສອງດອກ ໂອ້ໂຫ ອາຈານນັບສາມ ໂອ້ຍ ບໍ່ເອົາ ສະຖານະການບໍ່ສູ້ເນາະ ຄົດໂຂມອກກະດານ ເໝືອນໜັງຖືກຈີ້ເນາະ. ຈົບແລ້ວ ຈົບ. ຖືວ່າເປັນກຳລັງໃຈໃຫ້ທາງເພັດແທ້ ໃນໂອກາດຕໍ່ໄປ ທາງເສຍໃຫຍ່ໃຈດີ ຫຼືວ່ານ້ອງຊາຍເປເລ່ ຈະມອບທຶນການສຶກສາໃຫ້ທາງຈັນນາເນາະ ຈັນນາ 1 ລ້ານກີບເນາະ ຂອບອົກຂອບໃຈ. ຕົວແທນແມ່ນເສຍປອງເປັນຜູ້ມອບເນາະ ເປັນອ້າຍຮັກຂອງ ສຸດຍອດ ຍົກໃຫ້ ງັດສອກຕົວຂຶ້ນມາ ສູສີຫົວພຽງກັນ. ຈັນ ອາຍຸ 22 ປີເນາະ ເກີດຢູ່ບ້ານຊຽງໂຮມ ເມືອງຊົນລະບູລີ ແຂວງສະຫວັນນະເຂດ ນ້ຳໜັກ 66 ກິໂລ ລຸ້ນ 145 ປອນ ທີ່ມີສະຖິຕິເພີ່ມນັ້ນ ເຄີຍຊົກມາກັນມາແລ້ວຢູ່ກຸງພະນົມເປນເນາະ ຊົກຫ້າຍົກໃນເມື່ອນັ້ນ ທາງດ້ານລອງຊຳນານເອົາຊະນະຄະແນນໄປ ແຕ່ວ່າມື້ນີ້ມາຊົກສາມຍົກ ມາຊົກຢູ່ທີ່ປະເທດລາວ ແລ້ວກະຊົກຢູ່ທີ່ນະຄອນປາກເຊ ແຂວງຈຳປາສັກ ວ່າທາງເພັດພະລັງຊົນຈະເປັນແນວໃດເນາະ ຕິດຕາມເບິ່ງຄູ່ນີ້ຄູ່ສຸດທ້າຍ. ມາເຈີສະໜາມບີກະລາກໍລາວ ກັບຈຸກະລາວບີລົງນາງ ສອງເວັນບີກະລາກໍລາວ ຊ່ວຍສະໜາມບີ ມາອີກແລ້ວ ມາອີກແລ້ວ ເສຍນະ ເສຍໃຫຍ່ໃຈດີ ຖ້າຊະນະນັອກ ເອົາໄປເລີຍ 5 ລ້ານກີບ ມາອີກແລ້ວເດີ ຍົກທີ 1 ຖ້າຊະນະນັອກ ເອົາໄປ 5 ລ້ານກີບ ອາຈານລິຂິດ ອາຈານລິຂິດ ຖ້າຊະນະໃນຍົກທີ 1. ໂອ້ ມາອີກແລ້ວເນາະ ເສຍນະ ເສຍໃຫຍ່ໃຈດີໃຈປ້ຳ ເອົາລະ ເບິ່ງກັນຍາວໆ ຄູ່ນີ້ ຈະນັອກໄດ້ຫຼືບໍ່ ຍົກທີ 1 ຖ້າວ່າໄດ້ ເສຍນະມອບໃຫ້ 5 ລ້ານກີບໃນຍົກທີ 1. ສຳລັບເພັດພະລັງຊົນນີ້ກະຫາຊົກຢ່າງໂຊກໂຊນ 125 ຄັ້ງ ສ່ວນທາງດ້ານລອງຊຳນານກະ 127 ເນາະ ສູສີ ແຕ່ວ່າຄູ່ນີ້ເຄີຍປະທະກັນມາແລ້ວຫ້າຍົກທີ່ກຸງພະນົມເປນ ກະບຽນເອົາຊະນະຄະແນນໄປ ແຕ່ວ່າມາມື້ນີ້ ມາຊົກຢູ່ທີ່ເມືອງລາວ ທາງເພັດພະລັງຊົນກະໄດ້ປຽບສຽງເຊຍ ໄດ້ປຽບສຽງເຮ ໄດ້ປຽບດິນຟ້າອາກາດ ນັ້ນກໍຄືການໄດ້ປຽບທັງພູມລຳເນົາ ພູມສະຖານທີ່ ແຕ່ການຊົກເທິງເວທີຢູ່ທີ່ກຳມະການ. ຕີເຂົ້າໄປສຳລັບລອງຊຳນານ ຍົກທີ 1 ເພັດພະລັງຊົນ ຂວັນໃຈສີໂຄດ ຈາກຄ້າຍມວຍນະຄອນຫຼວງ ໂອ້ ເພັດພະລັງ ຊົນ ທົບຂວາເຂົ້າໄປ ແຕ່ວ່າຕາບົວລອຍ ອາຈານໂນລາເຫັນ ແຕ່ກໍບໍ່ໄດ້ນັບ. ໝັດຂວາຂອງເພັດພະລັງຊົນ ລອງຊຳນານ ຈາກກຸນຂະແມ ຍ່າງເຂົ້າໄປ ຄູ່ຂີ້ສູສີຫົວພຽງກັນ. ເອີຍ ຄູ່ນີ້ທັນກັນ ທັນກັນພີ່ນ້ອງ ໄອຄິວໃກ້ຄຽງ ລອງຊຳນານຈັບ ເພັດພະລັງຊົນຖິ້ມລົງໄປ ເພັດພະລັງຊົນທຳທ່າວ່າຈະເຕະ ແຕ່ວ່າອອກໝັດ ນີ້ເປັນການຫຼອກຄູ່ຕໍ່ສູ້ ເຮັດໃຫ້ເປັນກະທົງຫຼົງທາງ. ເພັດພະລັງຊົນສອກຫຽນສອກຊ້າຍສຽນເຂົ້າໄປ ແຕ່ວ່າບໍ່ທັນເຖິງແຕກ. ມີໝັດຂວາເປັນການຖາກຖາງໄປເລື້ອຍໆ. ລອງຊຳນານກໍມີໝັດສວນຂຶ້ນມາ ຕອນນີ້ຊິງເຂົ້າຊອຍໃຫຍ່ໆ ຖະໜົນໃຫຍ່ບໍ່ມັກ ມັກຊອຍນ້ອຍໆ. ໂອ້ໂຫ ອາຈານໂນລາເກືອບລົ້ມທັງຢືນ. ໂອ້ໂຫ. ອອກມາກາງເວທີ ເຈາະຢາງຖີບ ລູກຖີບນີ້ກໍເຮັດໃຫ້ນັກມວຍ ຄູ່ຕໍ່ສູ້ ເສຍຫຼັກເສຍຫຼ່ຽມ. ວ່ານັກມວຍທັງຄູ່ນີ້ມີໄຫວພິບປະຕິພັນໃກ້ຄຽງກັນ. ຍົກທີສອງມາແລ້ວ ວາງແຂ້ງເຂົ້າໄປ ໂດຍສະເພາະແຂ້ງຊ້າຍຂອງລອງຊຳນານ ແລ້ວກໍເຕະຂວາ ມີໝັດຂວາມາອີກ ຂອງເພັດພະລັງຊົນ ເພັດພະລັງຊົນຂວັນໃຈສີໂຄດ ຕົວຈິງສຽງຈິງມາ ລອງຊຳນານຕີເຂົ້າ ເນັ້ນເຂົ້າໄປ ເພັດພະລັງຊົນສວນຄືນມາອີກເຂົ້າໜຶ່ງ. ໂນລາ ໄຕໄຊຍະວົງ ເອົາ ເຕະຂາຂ້ອຍ ຂ້ອຍເຕະຂາເຈົ້າຄືນ ໄຫວໝັ້ນປັນມື ມີໝັດເຂົ້າໄປ ເພັດພະລັງຊົນແຂງແກ່ນມື້ນີ້ ຖືວ່າບໍ່ນ້ອຍໜ້າຈາກລອງຊຳນານ ມີເຂົ້າສວນຂຶ້ນມາ ມາອີກແລ້ວ ມາອີກແລ້ວ ຈັນລິຂິດ ເສຍບຸນຫຼາຍ ຖ້າລາວຊະນະເນາະ ນັ້ນກໍຄືເພັດພະລັງຊົນ ຂວັນໃຈສີໂຄດ ຖ້າຊະນະ ອັດໄປອີກ 3 ລ້ານກີບ ນອກຈາກເສຍບຸນຫຼາຍ. ເພັດພະລັງຊົນ ມີທຶນການສຶກສາໄວ້ອີກແລ້ວ ນິດຕຸ້ນໄປອີກແລ້ວ 3 ລ້ານກີບ ຖ້າຊະນະ. ເພັດພະລັງຊົນ ຂວັນໃຈສີໂຄດ ຢູ່ເທິງເວທີກັນ ຄືວ່າສີມື ຄືວ່າກະສູ້ຄືກັນເນາະ ລະຫວ່າງລອງຊຳນານ ເພັດພະລັງຊົນຕີ ລອງຊຳນານຕີຄືນ ໂດຍສະເພາະວົງໃນເຂົ້າ ເພັດພະລັງຊົນ ທີມງານແຂວງສະຫວັນນະເຂດ ທີມງານຂວັນໃຈສີໂຄດ ຈາກນະຄອນຫຼວງ ເພັດພະລັງຊົນ ຖືວ່າກໍຍັງຢູ່ທີ່ພະລະກຳລັງຍັງທົນໄດ້ເນາະ ລະບົບຮ່າງກາຍຍັງຟິດເປຍ ລອງຊຳນານ ອັດເຂົ້າມາເຂົ້າຂວາ ລອງຊຳນານ ເພັດພະລັງຊົນເຂົ້າຂວາສວນຄືນ ໄລ່ແຂນມາຈະຕີສອງ ກຳມະການອາຈານໂນລາ ເອົາອອກມາກາງເວທີ ນັກມວຍໄປຕິດຢູ່ພຽງ ລາສົກ ລອງຊຳນານ ເພັດພະລັງຊົນ ຫາງຂວາໄວ້ ໝັດຂວາ ແຂ້ງຂວາ ຖືວ່າເປັນສູດສຳເລັດຮູບ. ໂອ້ໂຫ ສອກຊ້າຍຂອງລອງຊຳນານ ມີໝັດເຢັບຂວາອີກ ເພັດພະລັງຊົນ ຕິດສອກດອກນີ້ ເພັດພະລັງຊົນຈະເອົາຄືນຫຼືບໍ່? ເອົາ ວັດລົງມາ ເພັດພະລັງຊົນ ທັນຄວັນ ທັນຄວັນ ທັນຄວັນ. ໂອ້ ຄູ່ຂີ້ສູສີ ຜົນງານທັງຄູ່ຖືວ່າຢູ່ໃນລະດັບເກຣດເອແລ້ວ ມວຍຄູ່ນີ້ສົມເປັນຄູ່ເອກອາຈານ ນີ້ ປ້ຳເຂົ້າເມົາລົ້ມເນາະ ເສຍຮູບເສຍຊົງ ແຕ່ວ່າລົ້ມນຳກັນ. ຍົກທີສອງ ເພັດພະລັງຊົນແຂ້ງຂວາ ມາອີກແລ້ວ ເພັດພະລັງຊົນ ລູກໄວຂອງເພັດພະລັງຊົນ ຍັງ ໂອ້ຍ ສອກຊ້າຍສຽດສຽດ ສອກຂວາຂອງເພັດພະລັງຊົນ ໄປ ຕີອອກເຂົ້າໄປ ຍົກທີສອງ ຈົບລົງໄປ ຍັງບໍ່ທັນຈາກ ຍັງ ຟຣີອີກຕ່າງຫາກເນາະ. ໂອ້ ນີ້ກໍຄືນກຳໄລເນາະ ເນາະອາຈານເນາະ ຄືນກຳໄລໃຫ້ແຟນມວຍ ແຟນຈຳປາສັກຂອງເຮົາໄດ້ຊົມຟຣີ. ເອົາ ຂອບອົກຂອບໃຈ ມາວ່າກັນຕໍ່ ຍົກທີສາມ ຍົກສຸດທ້າຍ ທ້າຍສຸດ ໃຜຈະເຂົ້າສູ່ເສັ້ນໄຊລະຫວ່າງຮອງຊຳນານມຸມສີຟ້າ ພົບກັບເພັດພະລັງຊົນຂວັນໃຈສີໂຄດ. ຍົກສຸດທ້າຍ ສອງຍົກຜ່ານໄປ ສະຖິຕິ ຫຼືວ່າການແກ້ເກມຢູ່ເທິງເວທີຍັງໜີກັນບໍ່ຫ່າງ ແຕ່ວ່າກໍຍັງມີໂອກາດ. ໂອ້ຍ ສອກລັກໄກ່ ມຸດຂຶ້ນມາທັງເພີດພຸ້ນ ງັດສອກຕົວຂຶ້ນມາແລ້ວມັດຕົວຕາມມາ. ເພັດພະລັງຊົນຈະທາດທານຄວາມແຂງແກ່ນໄດ້ຫຼືບໍ່ໄດ້ ຍົກທີສາມ ຫຼືວ່າມີເພັດພະລັງຊົນມີທີເດັດ ມີລຳຫັກລຳໂຄ່ນ ເຈາະຢາງຂຶ້ນມາອີກສອງເທື່ອແລ້ວ ຕິດໆກັນສຳລັບຮອງຊຳນານ. ຮອງຊຳນານຫັກຂວາສອກເຂົ້າໄປ ເພັດພະລັງຊົນຂວັນໃຈສີໂຄດ ກໍເລີ່ມອ່ອນລົງມາ ເລີ່ມອ່ອນລົງມາຍົກທີສາມ. ແຕ່ວ່າຮອງຊຳນານນີ້ຍັງຄືເກົ່າ ຍັງແຂງຢູ່ ຍັງແຂງຢູ່. ຮອງຊຳນານຍຶກຍັກຍຶກຍັກ ເພັດພະລັງຊົນເຕະຂວາມາ ຮອງຊຳນານຈັບຖິ້ມລົງເນາະ ຖືວ່າບໍ່ມີຄະແນນ ແຕ່ກໍເປັນການບັ່ນທອນ ໄດ້ຫຼ່ຽມ ໄດ້ຮູບ ໄດ້ຊົງ. ຖ້າມວຍຄູ່ຂີ້ສູສີກໍຫາໂຕຊີ້ວັດກັນນີ້ແຫຼະ ດ້ວຍລູກຫຼ່ຽມລູກສີມື ສອງລົງຕິດຕໍ່ກັນ. ຮອງຊຳນານ ອ້າວ ເພັດພະລັງຊົນໄດ້ມີໂອກາດເອົາຮອງຊຳນານລົ້ມລົງຄືກັນ. ໜຶ່ງຕໍ່ສອງລົງ ກັບມາເພັດພະລັງຊົນ ຕີເຊັງສຽງ ຕີເອົາຮູບ ຕີເອົາຊົງໄປ ແຕ່ວ່າບໍ່ທັນມີລູກໜັກແໜ້ນຂອງເພັດພະລັງຊົນ. ມາອີກແລ້ວແຂ້ງຂອງເພັດພະລັງຊົນ ຮອງຊຳນານເຂົ້າໄປຄຸມວົງໃນ ຫາສອດໄລ່ ຍົກຂາກັນໄວ້ ເພັດພະລັງຊົນຂວັນໃຈສີໂຄດ. ມາໄປປາຍຍົກສຸດທ້າຍ ຍົກທີສາມ ຮອງຊຳນານຍັງຄຸມເຊີງ ຄຸມຈັງຫວະ ຄຸມຊົງມວຍໄວ້ຢູ່ ບໍ່ໃຫ້ທາງເພັດພະລັງຊົນໄດ້ອອກແຂ້ງອອກເຂົ່າໄດ້ເຕັມໆ. ນີ້ແຫຼະຄືການປິດເກມຂອງຮອງຊຳນານ. ຈົບກັນຍົກສຸດທ້າຍ ກໍຄູ່ສຸດທ້າຍ ຄູ່ເອກປະຈຳຄືນນີ້ ໃນລຸ້ນ 145 ປອນ 66 ກິໂລ. ເອົາ ອາຈານນິຄິດຕໍ່ເລີຍ ຊົນຂວັນໃຈສີໂຄດ ອອກທາງມຸມສີແດງ.